ສະບາຍດີ ສະບາຍດີ. Let's see, let's see. ຂອບຄຸນພະເຢຊູ. ອ້າວ ສະບາຍດີພີ່ນ້ອງທຸກຄົນເນາະ. ໃນຄ່ຳຄືນນີ້ໄດ້ມີໂອກາດຈະມາແບ່ງປັນກ່ຽວກັບຄວາມຝັນດີໆ ແລ້ວກໍຕື່ນເຕັ້ນ ເມື່ອໄດ້ຮັບສິ່ງດີໆ ແລ້ວກໍອົດໃຈບໍ່ໄດ້ທີ່ຢາກມາແບ່ງປັນກັບທຸກຄົນຢູ່ໃນບົນໂລກນີ້. ເມື່ອໄດ້ກິນອັນໃດແຊບໆ ໄດ້ເບິ່ງອັນໃດງາມໆ ໄດ້ມີປະສົບການກັບຊີວິດອັນໃດທີ່ມັນຕື່ນເຕັ້ນ ທີ່ມັນມ່ວນ ກໍຢາກແບ່ງປັນໃຫ້ຄົນທັງໂລກເນາະ ເພາະວ່າບໍ່ຢາກເກັບໄວ້ສຳລັບຜູ້ດຽວເນາະ. ເອົາ ດຽວຈະແບ່ງປັນກ່ຽວກັບຄວາມຝັນ ແລ້ວກໍຈະຕີຄວາມໝາຍກ່ຽວກັບເລື່ອງຝ່າຍວິນຍານ. ເຮົາຈະສັນລະເສີນພະເຈົ້າຮ່ວມກັນເນາະ ໃນເຊົ້າວັນນີ້ທີ່ທັງເອເຊຍ ທັງລາວ ໄທ ເປັນຄ່ຳຄືນທີ່ສະຫະລັດອາເມລິກາ. ນະມັດສະການ ທຸກຄັ້ງທີ່ฉัນເຝົ້າພາວະນາ ແມ່ນ ທຸກຄັ້ງທີ່ฉัນເຝົ້າພາວະນາ ໄດ້ຍິນສຽງຮຽກມາຈາກເບື້ອງບົນ ເປັນສຽງກະຊິບຂ້າງຫູ ເຮົາພາຍໃນຄວາມສຸກລົ້ນ ບອກฉัນເບື້ອງບົນໃຫ້ฉัນຖວາຍຕົວ. ທຸກຄັ້ງฉัນເຝົ້າພາວະນາ ໄດ້ຍິນ ໄດ້ຍິນສຽງຮຽກມາຈາກເບື້ອງບົນ ສຽງກະຊິບຂ້າງຫູ ເຮົາພາຍໃນຄວາມສຸກລົ້ນ ບອກฉัນເບື້ອງບົນ ฉัນຖວາຍຕົວ. ຮາເລລູຍາ. ໃຈຮຽກຮ້ອງທັງຫົວໃຈ ໝົດກາຍຮ້ອງໃຫ້ມອບຖວາຍ ຫາກເປັນສຽງທີ່ພະວິນຍານຢາກໃຫ້ຕັດສິນໃຈ ฉัນພ້ອມຈະໄປ ฉัນພ້ອມຈະເປັນທຸກຢ່າງ. ທຸກຄັ້ງທີ່ฉัນເຝົ້າພາວະນາ ໄດ້ຍິນສຽງຮຽກມາຈາກເບື້ອງບົນ ຄືສຽງກະຊິບຂ້າງຫູ ເຮົາພາຍໃນດ້ວຍຄວາມສຸກລົ້ນ ບອກฉัນ ຄົນໃຫ້ฉัນຖວາຍຕົວ. ຮາເລລູຍາ. ທຸກຄັ້ງເຮົາເຂົ້າພາວະນາອະທິຖານ ພະເຈົ້າຟັງທຸກຄົນທີ່ເປີດໃຈ ທີ່ຖ່ອມລົງ ທີ່ສະແຫວງຫາພະເຈົ້າ ສະແຫວງຫາພະເຢຊູຄຣິດຜູ້ຊົງເປັນພະເຈົ້າ. ພີ່ນ້ອງກໍຈະພົບກັບພະອົງ ແລ້ວພີ່ນ້ອງຈະໄດ້ຮັບຄຳຕອບໃນຊີວິດນີ້. ສະແຫວງຫາພະເຈົ້າພະເຢຊູຄຣິດຕໍ່ໄປ. ໝົດໃຈຮຽກຮ້ອງເທທັງຫົວໃຈ ໝົດກາຍຮຽກຮ້ອງມອບຖວາຍ ຫາກເປັນສຽງທີ່ພະວິນຍານໃຫ້ຕັດສິນໃຈ ฉัນພ້ອມຈະໄປ ฉัນພ້ອມຈະເປັນທຸກຢ່າງ. ຮາເລລູຍາ. ທຸກຄັ້ງ ฉัນເຝົ້າພາວະນາ ໄດ້ຍິນສຽງຮຽກມາຈາກເບື້ອງບົນ ເປັນສຽງກະຊິບຂ້າງຫູ ເຮົາພາຍໃນຄວາມສຸກລົ້ນ ບອກฉัນເບື້ອງບົນ ฉัນຖວາຍຕົວ. ສຽງກະຊິບຂ້າງຫູ ເຮົາພາຍໃນດ້ວຍຄວາມສຸກລົ້ນ ບອກສັນເບື້ອງບົນໃຫ້ສັນຖວາຍຕົວ ຮາເລລູຍາ ສັນເບື້ອງບົນໃຫ້ສັນຖວາຍຕົວ ເບື້ອງບົນໃຫ້ສັນຖວາຍຕົວ. ເອແມນ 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 ຂອບຄຸນພະເຢຊູ. ວັນນີ້ຈະມາແບ່ງປັນໃນສິ່ງດີໆ ສິ່ງທີ່ໄດ້ພົບ ສິ່ງທີ່ປະສົບການ ສິ່ງທີ່ເຂົ້າໃຈ ສິ່ງທີ່ໄດ້ຮັບ ບໍ່ຢາກເກັບໄວ້ສຳລັບຜູ້ດຽວ ເພາະວ່າຍັງມີຄົນຍັງມາກມາຍໃນບົນໂລກນີ້ ທີ່ຂາດພະພອນ ຂາດກຳລັງໃຈ ຂາດຄວາມຫວັງ ບໍ່ມີເປົ້າໝາຍກັບຊີວິດ ຍັງສັບສົນ ຍັງວຸ່ນວາຍ ຈັກຊິໄປແບບໃດ ຈັກຊິຢູ່ຈັ່ງໃດ ຈັກຊິທຳແບບໃດ ຍັງມີມາກມາຍເນາະ. ຈັ່ງຊັ້ນ ເມື່ອພວກເຮົາທີ່ໄດ້ພົບກັບພະເຈົ້າຜູ້ຊົງສ້າງຟ້າສະຫວັນ ແລະ ແຜ່ນດິນໂລກ ໄດ້ຮັບນິມິດມອບ ຮັບນິມິດແຜນການທີ່ມາຈາກພະເຈົ້າ ຫຼື ປະສົບການທີ່ມາຈາກພະເຈົ້າ ຫຼື ສິ່ງດີໆທີ່ມາຈາກພະອົງລະ ເຮົາກໍຈະແບ່ງປັນອອກໄປໃນບົນໂລກນີ້ເນາະ. ຈະເລີ່ມຈາກຄວາມຝັນກ່ອນ. ໃນ 2 ວັນທີ່ຜ່ານມາ ຝັນແບບແປກໆ ລາວຈະເວົ້າຄວາມຝັນສອງຢ່າງນະ ໂອ້ ມັນຫຼາຍ ແລ້ວກໍຫຼັງຈາກຝັນແລ້ວກໍ ພະເຈົ້າກໍໃຫ້ຄວາມໝາຍຂອງຝ່າຍວິນຍານ ຈະເອົາຄືນກ່ອນເນາະ ຄືນກ່ອນ ແລ້ວຕໍ່ມາຈະມາເວົ້າຄືນທີສອງ ລາວຈະຕີຄວາມໝາຍຄວາມຝັນ. ບາດນີ້ ດຽວຈະເວົ້າໃນພະຄຳຂອງພະເຈົ້າກ່ອນເນາະ. ຍັງເຊື່ອວ່າໃນຍຸກນີ້ ພະວິນຍານບໍລິສຸດຍັງສຳແດງ ແລະ ເປີດເຜີຍແຜນການຂອງພະອົງຜ່ານນິມິດ ແລະ ຄວາມຝັນ. ອີງຕາມໃນພະຄຳຂອງພະເຈົ້າໃນກິດຈະການບົດທີ 2 ຂໍ້ 17 18 ໃນຄາວສຸດທ້າຍ ໃນຍຸກສຸດທ້າຍ ພະຄຳພີວ່າພະເຈົ້າຈະເທພະວິນຍານບໍລິສຸດຂອງພະເຈົ້າລົງມາເໜືອຄົນທັງປວງ ແລະ ລູກຍິງຫັ້ນຈະເຜີຍພະວັດຈະນະ ຈະທຳນາຍ ແລະ ຊາຍໜຸ່ມຫັ້ນຈະເຫັນນິມິດ ຊາຍເຖົ້າກໍຈະຝັນເຫັນ. ບໍ່ວ່າຈະເປັນການເຜີຍພະວັດຈະນະ, ນິມິດ ແລະ ຄວາມຝັນ, ພະວິນຍານ ສິ່ງເຫຼົ່ານີ້ຍັງມາເປັນສິ່ງທີ່ມາຈາກພະວິນຍານບໍລິສຸດຂອງພະເຈົ້າ ສຳແດງເປີດເຜີຍໃຫ້ແກ່ຄົນຂອງພະເຈົ້າໃນຍຸກນີ້. ກັບມາເວົ້າເຖິງເລື່ອງຄວາມຝັນ. ຄວາມຝັນຈັ່ງຊີ້ເນາະ ມັນຈະເປັນສອງພາກສ່ວນ. ທີແລກກໍຝັນຕົວຂ້ານ້ອຍເອງນີ້ແຫຼະ ແບບຫຼິ້ນຢູ່ທາງນອກເນາະ ມັນເໝືອນຄືລະດູຮ້ອນ ແລ້ວກໍຄົນກໍມາກມາຍ ແບບອາດຈະເໝືອນຄືຢູ່ໃນເດີ່ນ ໃນສະໜາມເຕະບານ ມີຫຍັງທຳນອງນີ້ແຫຼະ ແບບສະໜາມແບບກວ້າງ ແລ້ວກໍມີແບບອາກາດກໍແບບອຸ່ນໆເນາະ ແບບຮ້ອນໆ ແລ້ວກະຂ້ານ້ອຍກໍບໍ່ໄດ້ໃສ່ເສື້ອເນາະ ມີໃສ່ແຕ່ສົ້ງ ແລ້ວກໍຫຼິ້ນກັບຄົນຢ່າງມາກມາຍທາງນອກ ກໍຫຼາຍຄົນເນາະ ອາດຈະມີແບບໃສ່ເສື້ອກ້າມແດ່ ອາດຈະມີແກ້ເສື້ອແດ່ ລະດູຮ້ອນ ໃສ່ສົ້ງຂາສັ້ນແບບສະບາຍໆ ສະບາຍໆ ກໍຫຼິ້ນມ່ວນກັນຢູ່ໃນເດີ່ນແບບຄືເດີ່ນກິລາ. ແຕ່ຕໍ່ມາລະມີຜູ້ໜຶ່ງບອກວ່າ ມັນມີງານໃຫຍ່ ຖ້າຈະເຂົ້າໄປງານໃຫຍ່ນັ້ນ ທຸກຄົນຕ້ອງໄປແຕ່ງຕົວດີ ຕ້ອງໃສ່ເສື້ອແຕ່ງຕົວດີ ແລ້ວງານໃຫຍ່ນັ້ນນະ ມັນເປັນຕຶກບັກໃຫຍ່ ຕຶກໃຫຍ່ແບບຄົນມາກມາຍເປັນພັນໆນະ ເຂົ້າໄປແບບມັນຕື່ນເຕັ້ນ ເປັນງານ ຜູ້ໃດກໍຢາກໄປເບິ່ງໄປຊົມໄປຟັງວ່າມັນແບບທຸກຄົນກຳລັງຫຼັ່ງໄຫຼ ແບບຫຼັ່ງໄຫຼເຂົ້າໄປໃນຕຶກໃນອາຄານໃນງານນັ້ນ. ໃນທີ່ສຸດກໍມີຜູ້ຊາຍຜູ້ໜຶ່ງບອກໃຫ້ຂ້ານ້ອຍນຸ່ງເສື້ອເນາະ ຂ້ານ້ອຍກໍໄປຊຸບເສື້ອມາໃສ່ ແລ້ວຂ້ານ້ອຍກໍເຂົ້າໄປໃນຕຶກອາຄານຕົວນັ້ນ ເປັນຕຶກສູງກວ້າງໃຫຍ່ ມີບ່ອນນັ່ງທີ່ລຽບຮ້ອຍ ແລ້ວກໍຄົນມາກມາຍຫຼຽວໄປເຕັມເນາະ. ຂ້ານ້ອຍກໍຍ່າງເຂົ້າໄປ ກໍແບບວ່າ ໂອເຄ ກໍດີໃຈເນາະ ເພາະວ່າຜູ້ຊາຍຜູ້ໜຶ່ງກໍບອກວ່າໃຫ້ນຸ່ງເສື້ອ ຈຶ່ງຈະເຂົ້າໄປໃນງານ. ຂ້ານ້ອຍກໍຊຸບເສື້ອ ແລ້ວກໍມີຄົນທີ່ໄປນຳກັນເນາະ ເປັນແບບເປັນກຸ່ມນະ ໄປນຳກັນ ແລ້ວກໍໃສ່ເສື້ອ ແຕ່ວ່າໃນເສື້ອນັ້ນຈະມີການະ ຈະມີກາ ມັນເປັນແບບຄືນາມບັດ ຫຼືເປັນກາພິເສດໃນລັກສະນະໃດ ໃນລັກສະນະໜຶ່ງເນາະ. ຖ້າຜູ້ໃດໄດ້ໃສ່ສວມເສື້ອນັ້ນ ກໍແບບຄືວ່າ ມັນເໝືອນກັບວ່າເປັນເສື້ອ ເປັນແບບມີສິດທິພິເສດ ຫຼືມີກາບາງສິ່ງບາງຢ່າງທີ່ແບບ ມີອຳນາດ ຫຼືແບບຄືມີຄຸນນະພາບທີ່ມີ ຄືມີພາວເວີ ທຳນອງນີ້ແຫຼະ ມັນຊິເປັນເສືອເນາະ ເປັນກາ ຊຸບໃສ່. ບາດນີ້ກໍຍ່າງເຂົ້າໄປ ທີແລກກໍບໍ່ໄດ້ຄິດຫຍັງຫຼາຍ ກໍຄິດວ່າ ຈະເຂົ້າໄປໃນທີ່ຕຶກນັ້ນ ເພາະວ່າຄົນຫຼັ່ງໄຫຼເປັນພັນໆເຂົ້າໄປ ແລ້ວຄົນກໍເຕັມໄປເບິດ ເຂົ້າໄປຈົນບໍ່ມີບ່ອນນັ່ງເລີຍ ຢູ່ທາງໜ້າກໍເຕັມໄປເບິດເລີຍ. ແລ້ວພໍດີມີຜູ້ຊາຍຜູ້ໜຶ່ງກໍນຳຂ້ານ້ອຍມາ ມາຢູ່ແຖວໜ້າແລ້ວ ແຕ່ວ່າແຖວໜ້ານີ້ຄົນນັ່ງເຕັມເບິດແລ້ວ. ແລ້ວຜູ້ຊາຍຜູ້ນັ້ນກໍບອກວ່າ ບອກຄົນທີ່ນັ່ງ ເພາະວ່າແຖວໜ້າມັນກໍຫຼາຍຕັ່ງເນາະ ແລ້ວບອກຄົນໜຶ່ງສອງຄົນໃຫ້ອອກຈາກຕັ່ງນັ້ນ. ແລ້ວພໍດີຕັ່ງທີ່ຂ້ານ້ອຍນັ່ງນີ້ນະພີ່ນ້ອງ ບໍ່ແມ່ນ ຕັ່ງ ອັນນີ້ໃນຄວາມຝັນເນາະ ແບບວ່າ ຕັ່ງຜູ້ນັ້ນທີ່ລາວນັ່ງຫັ້ນນະ ມັນມີຊື່ຂອງຂ້ານ້ອຍຢູ່ຫັ້ນ ຊື່ຂອງຂ້ານ້ອຍຢູ່ຫັ້ນ. ແລ້ວຜູ້ຊາຍຜູ້ນັ້ນບອກວ່າ ອັນນີ້ບໍ່ແມ່ນຕັ່ງຂອງເຈົ້າ ເພາະວ່າບໍ່ແມ່ນຊື່ຂອງເຈົ້າ ສະນັ້ນເຈົ້າຕ້ອງອອກຈາກຕັ່ງນີ້ໄປ ຍ້າຍໄປບ່ອນອື່ນ. ແລ້ວຜູ້ຊາຍຜູ້ນັ້ນກໍບອກໃຫ້ຂ້ານ້ອຍນັ່ງໃນຕັ່ງ ເພາະວ່າມັນເປັນຊື່ຂອງຂ້ານ້ອຍ. ແລ້ວກໍນັ່ງຢູ່ທາງໜ້າ ຄົນເປັນມາກມາຍຢູ່ທາງຫຼັງເຕັມ. ຂ້ານ້ອຍກໍແບບຮູ້ສຶກແບບຕົກຕະລຶງ ແລ້ວກໍຕົກໃຈ ກໍແບບ ເຮົາເປັນຜູ້ເລັກນ້ອຍຜູ້ໜຶ່ງ ແລະ ມານັ່ງຢູ່ທາງໜ້າໄດ້ຈັ່ງໃດ ຄົນເປັນພັນໆ ພັນໆ ແລ້ວກໍແບບທັງຕົກໃຈ ທັງຕື່ນເຕັ້ນ ທັງມີອາການບວກຫຼາຍໆຈຸດເນາະ ແຕ່ກໍບໍ່ໄດ້ຄາດຄິດ ບໍ່ໄດ້ຄາດຝັນວ່າຈະໄດ້ມານັ່ງຢູ່ທາງໜ້າ. ແຕ່ເວລານີ້ນັ່ງຕັ່ງຢູ່ທາງໜ້າກັບຄົນຢ່າງມາກມາຍ ກໍຮູ້ສຶກແບບມັນປາບປື້ມ ມັນມີຄວາມຮູ້ສຶກດີໆ ກໍຮູ້ສຶກແບບຊາບຊຶ້ງນະເນາະ. ດຽວຈະຕີຄວາມໝາຍເນາະ ຈະຕີຄວາມໝາຍ ໃນເລື່ອງຂອງເລື່ອງກໍຄືວ່າ ກ່ອນທີ່ຈະເຂົ້າມາໃນຕຶກບິວດິງໃຫຍ່ໆ ມະໂຫລານໂຕນີ້ ກໍໄດ້ຫຼິ້ນຢູ່ທາງນອກ ຫຼິ້ນມ່ວນຊື່ນກັບໝູ່ຄູ່ຫຼາຍຄົນ ກໍແບບທຳມະດາໆ. ກໍຄືຄວາມໝາຍອີກຢ່າງໜຶ່ງ ກໍຄືການໃຊ້ຊີວິດແບບ ພາສາອັງກິດວ່າ simple and easy ໃຊ້ຊີວິດແບບທຳມະດາທຳມະດາ ບໍ່ຕ້ອງເຄັ່ງຕຶງອີ່ຫຍັງມາກມາຍ. ບາງຄົນກໍໃສ່ສົ້ງຂາສັ້ນ ບາງຄົນກໍແກ້ເສື້ອ ຫຼິ້ນກິລາ ແບບບໍ່ມີຜູ້ໃດອິດສາບັງບຽດກັນ ແຕ່ວ່າກໍຢູ່ຮ່ວມກັນດ້ວຍສັນຕິສຸກ ແລະກໍດ້ວຍຄວາມຊື່ນຊົມຍິນດີ ບໍ່ຜິດບໍ່ຖຽງກັນ. ອາດຈະເບິ່ງອາດຈະບໍ່ໄດ້ລຽບຫຼູຫຼາອີ່ຫຍັງມາກມາຍ ເພາະວ່າບາງຄົນກໍໃສ່ສົ້ງຂາສັ້ນ ເສື້ອກ້າມ ແກ້ເສື້ອນະ ຄືຂ້ານ້ອຍ ແລ້ວເພາະວ່າ ແລ້ວກໍບໍ່ມີການຜິດຖຽງກັນ ແຕ່ວ່າກໍຢູ່ກັນດ້ວຍຄວາມແບບຫຼິ້ນຢູ່ຮ່ວມກັນດ້ວຍແບບສະບາຍ. ໃນຄວາມໝາຍຕົງນີ້ ກໍຄືວ່າອີກວິທີໜຶ່ງຂອງຊີວິດ ພະເຈົ້າຕ້ອງການຢາກໃຫ້ຊີວິດຂອງພວກເຮົານີ້ ມີຊີວິດທີ່ຈະຢູ່ຊີວິດແບບລຽບງ່າຍ ຢ່າສູ່ໄປເຄັ່ງໄປຕຶງຫຍັງກັນມາກມາຍເນາະ. ບາງຄັ້ງໃນຊີວິດຂອງສັງຄົມ ໃນຊີວິດຂອງມະນຸດນີ້ ບາງຄັ້ງນີ້ ໃນເລື່ອງລະບຽບ ໃນເລື່ອງກົດເກນ ໃນເລື່ອງການແຕ່ງຕົວ ໃນເລື່ອງການໃຊ້ຊີວິດ ເບິ່ງພາຍນອກມັນຄື ໂອ້ ລາບລື່ນ ສວຍງາມ ໂອ້ໂຖ ຫຼູຫຼາ ແຕ່ບັດພາຍໃນມັນຂາດສັນຕິສຸກ ມັນວຸ່ນມັນວາຍ. ອັນນັ້ນບໍ່ແມ່ນນ້ຳພະໄທຂອງພະເຈົ້າ. ພະເຈົ້າຕ້ອງການຢາກໃຫ້ເຮົາຢູ່ແບບ ຄຳວ່າຢູ່ແບບລຽບງ່າຍກໍຄືຢູ່ແບບສັນຕິສຸກ ເໝືອນພະເຢຊູເວົ້າຢູ່ໃນໂຢຮັນບົດທີ 14 ຂໍ້ 27 ເນາະ ສັນຕິສຸກທີ່ເຮົາມອບແກ່ພວກທ່ານບໍ່ເໝືອນໂລກໃຫ້. ເໝືອນໃນມັດທາຍບົດທີ 11 ຂໍ້ 28 ທີ່ພະເຢຊູບອກວ່າ ບັນດາຜູ້ເຮັດການໜັກໜ່ວງ ແລະ ແບກພາລະໜັກ ຈົ່ງມາຫາເຮົາ ເຮົາຈະໃຫ້ພວກທ່ານຮັບຄວາມເຊົາເມື່ອຍ ແບບສະບາຍຈິດສະບາຍໃຈ ແບບລຽບງ່າຍ. ບັດນີ້ຕໍ່ມາຜູ້ຊາຍຜູ້ນັ້ນກໍບອກໃຫ້ຂ້ານ້ອຍໄປອີກບ່ອນໜຶ່ງ ຕ້ອງໄດ້ໃສ່ເສື້ອທີ່ຈະເຂົ້າງານໂຕນີ້. ໃນເລື່ອງລາວໂຕນີ້ມັນມີຄວາມໝາຍອີກຢ່າງໜຶ່ງ. ສະນັ້ນ ແຕ່ລະບ່ອນແຕ່ລະທີ່ກໍຈະມີລະບຽບກົດເກນຂອງໃຜມັນ ແລະ ການທີ່ຈະເຂົ້າໄປໃນຕຶກໃນຊຸມຊົນທີ່ເປັນຊຸມຊົນທີ່ຍິ່ງໃຫຍ່ອະລັງການ ທີ່ມີໂຕະແບບນີ້ ມີຕັ່ງທີ່ເປັນແບບລຽບຮ້ອຍ ແລ້ວຄົນກໍຕ້ອງແຕ່ງຕົວດີ ແລ້ວເຮົາກໍຕ້ອງໄປຕາມລະບຽບໃນສິ່ງທີ່ເພິ່ນວາງໄວ້. ຖ້າບໍ່ໃສ່ຊຸດໃສ່ເສື້ອແຕ່ງຕົວດີ ກໍບໍ່ສາມາດເຂົ້າໄປໃນງານນັ້ນ. ໃນຄວາມໝາຍຕົງນີ້ກໍຈະໄປອີກແບບໜຶ່ງ. ຍົກຕົວຢ່າງເນາະ, ບໍ່ວ່າຈະເປັນຫຼັກການຂອງມະນຸດ, ບໍ່ວ່າຈະເປັນໃນດ້ານຂອງການໃຊ້ຊີວິດ ແຕ່ລະຄອບຄົວ ແຕ່ລະເຮືອນຊານ ແຕ່ລະການຈັດຕັ້ງຕ່າງໆ ກໍຈະມີລະບຽບກົດເກນຂອງແຕ່ລະກຸ່ມ ແຕ່ລະກ້ອນ. ໃນຝ່າຍວິນຍານນະ ພະເຈົ້ານະ ພະອົງເປັນພະເຈົ້າ ພະອົງກໍມີລະບຽບຂອງພະອົງ. ສະນັ້ນ ໃຜກໍແລ້ວແຕ່ທີ່ຢູ່ໃນຄຳສອນ ຢູ່ໃນລະບຽບຂອງພະອົງນະ ກໍຈະຢູ່ໃນການລ້ຽງດູ ຈະຢູ່ໃນການພິທັກຮັກສາ ປົກປ້ອງ ການອວຍພອນທີ່ມາຈາກພະເຈົ້າ. ເພາະວ່າ ຍົກຕົວຢ່າງເນາະ ເພາະວ່າໃນເລື່ອງຂອງເລື່ອງໃນຄວາມຝັນ ຄືວ່າຕ້ອງ ຂ້ານ້ອຍແບບທຸກ ບໍ່ແມ່ນຂ້ານ້ອຍ ຫຼາຍຄົນຈະເຂົ້າໄປໃນງານໂຕນີ້ ແຕ່ຕ້ອງໄດ້ນຸ່ງເຄື່ອງດີນະ. ບາດນີ້ຢູ່ໃນຕັ່ງແຖວໜ້ານະ ເສື້ອທີ່ນຸ່ງຫັ້ນບໍ່ແມ່ນເສື້ອທຳມະດາເດ້ ມັນມີກາປະທັບ ມັນມີຄວາມໝາຍ ກໍຄືແບບໜ້າທີ່ຕຳແໜ່ງໃນລັກສະນະແບບມີສິດທິ. ອັນນີ້ກໍຄືສິ່ງໜຶ່ງທີ່ຄວາມໝາຍນະ ເມື່ອພະເຈົ້າເອີ້ນເຮົາມານີ້ນະ ພະເຈົ້າໃຫ້ເຮົາມີສິດທິອຳນາດ ມີສິດທິອຳນາດ. ເຮົາບໍ່ໄດ້ແມ່ນພາຍນອກ ເຮົາກໍເປັນມະນຸດທຳມະດາ ແຕ່ໃນດ້ານຂອງຄວາມເຊື່ອ ໃນດ້ານຂອງຈິດວິນຍານຂອງເຮົາບໍ່ແມ່ນທຳມະດາ. ເຮົາກໍເບິ່ງຮູບຮ່າງໜ້າຕາຂອງການເປັນມະນຸດເປັນທຳມະດາ ແຕ່ໃນຄວາມເຊື່ອໃນວິນຍານຂອງເຮົາບໍ່ທຳມະດາ. ຂ້ານ້ອຍຮູ້ວ່າພາຍໃນຂອງຂ້ານ້ອຍບໍ່ທຳມະດາ ເພາະພະເຈົ້າຜູ້ຢູ່ໃນຂ້ານ້ອຍ ຢູ່ໃນພີ່ນ້ອງ ເປັນພະເຈົ້າ ບໍ່ແມ່ນພະເຈົ້າທຳມະດາ ແຕ່ເປັນພະເຈົ້າທີ່ມີອຳນາດ ທີ່ມີລິດເດດ ຢູ່ເໜືອສັບພະທຸກສິ່ງຢ່າງໃນບົນໂລກນີ້. ເມື່ອພະອົງປະທັບຢູ່ໃນຊີວິດຂອງພວກເຮົາ ເຮົາມີສິດທິອຳນາດ ເຮົາບໍ່ແມ່ນມະນຸດທຳມະດານະ. ຮ່າງກາຍອາດຈະທຳມະດາ ແຕ່ພາຍໃນຂອງເຮົາບໍ່ທຳມະດາ. ພີ່ນ້ອງເຂົ້າໃຈຄວາມໝາຍບໍ່? ເພາະເຮົາມີສິດທິອຳນາດເນາະ ເໝືອນພະເຢຊູ ພະບິດາໄດ້ມອບສິດທິອຳນາດໃຫ້ແກ່ພະເຢຊູ ຢູ່ໃນທ້າຍ ມາທາຍບົດທີ 28 ເລີ່ມຈາກຂໍ້ 19 ບໍ່? ຂໍ້ 18 ຂໍ້ 19 ອຳນາດທັງສະຫວັນ ແລະ ແຜ່ນດິນໂລກທັງໝົດນີ້ມອບໃຫ້ພະເຢຊູ ແລະ ພະເຢຊູວ່າ ທ່ານທັງຫຼາຍຈົ່ງໄປ ແລະ ພະອົງໄດ້ຮັບສິດທິອຳນາດຈາກພະບິດາ ພະອົງມອບສິດທິອຳນາດແກ່ເຮົາ ໃນການປະກາດ ໃນການຮັບໃຊ້. ສະນັ້ນ ເຮົາເປັນບຸກຄົນ ເຮົາເປັນໄພ່ພົນປະຊາກອນຂອງພະເຈົ້າທີ່ມີສິດທິອຳນາດ ບໍ່ແມ່ນທຳມະດາ ກໍເໝືອນເສື້ອທີ່ຊຸບເຂົ້າໄປ ແລະ ມີສິດທິອຳນາດ ໄດ້ມີສິດທິທີ່ຈະໄປນັ່ງຢູ່ທາງໜ້າ ຂ້າງໜ້າ ແລະ ກໍມີຢູ່ບົນຕັ່ງກໍມີຊື່ຂອງຂ້ານ້ອຍ. ໃນຄວາມໝາຍໂຕນີ້ອີກຢ່າງໜຶ່ງກໍຄືວ່າເນາະ ໃນສິ່ງໃດທີ່ພະເຈົ້າຊົງມີແຜນການມີໄວ້ສຳລັບເຮົາແລ້ວ ຄົນອື່ນນະຈະພະຍາຍາມມາເອົາກໍເອົາບໍ່ໄດ້ ເພາະສິ່ງເຫຼົ່ານັ້ນພະເຈົ້າຊົງຈັດຕຽມໄວ້ສຳລັບເຮົາ. ພະເຈົ້າມີແຜນການສຳລັບມະນຸດໃນບົນໂລກນີ້ ແລະ ເປັນແຜນການດີ. ເອແມນ. ຈະຂໍອ່ານໃນພະຄຳຂອງພະເຈົ້າໃນເຢເຣມີຍາເນາະ ບົດທີ 29 ເປັນພະຄຳພີທີ່ຫຼາຍຄົນຮູ້ຈັກດີເນາະ ແລະ ເປັນພະຄຳພີທີ່ຜູ້ຮັບໃຊ້ຫຼາຍຄົນກໍໃຊ້ ຈະອ່ານໃນສະບັບນີ້ເນາະ. ເຢເຣມີຍາບົດທີ 29 29 ຂໍ້ 11 ພະຄຳພີວ່າ ເຮົາຜູ້ດຽວຄືພະເຈົ້າ ແມ່ນບໍ່? ເປັນຜູ້ຮູ້ແຜນການສຳລັບພວກເຈົ້າທັງຫຼາຍເນາະ ຄືແຜນການທີ່ນຳຄວາມຈະເລີນຮຸ່ງເຮືອງມາຫາ ມາຍັງໝູ່ເຈົ້າ ບໍ່ແມ່ນແຜນ ແລະ ບໍ່ແມ່ນນຳຄວາມຈິບຫາຍມາເຖິງໝູ່ເຈົ້າ ມາເຖິງພວກເຈົ້າ ແຕ່ນຳຄວາມຫວັງມາສູ່ ແລະ ອະນາຄົດມາສູ່ໝູ່ເຈົ້າທັງຫຼາຍ. ສະນັ້ນໃນຂໍ້ນີ້ມີສາມຢ່າງ. ພະເຈົ້າເປັນພະເຈົ້າ ເປັນຜູ້ຮູ້ແຜນການ. ໃນສະບັບພາສາໄທ ໃນສະບັບນີ້ NIV ເນາະ ເປັນພາສາໄທຕົວນີ້ ບອກວ່າ ເພາະເຮົາຮູ້ແຜນການທີ່ເຮົາມີໄວ້ສຳລັບເຈົ້າ ເປັນແຜນການເພື່ອທຳໃຫ້ເຈົ້າຮຸ່ງເຮືອງ ໄມ່ໃຊ່ເພື່ອທຳລາຍເຈົ້າ ເປັນແຜນການເພື່ອໃຫ້ຄວາມຫວັງ ແລະ ອະນາຄົດແກ່ເຈົ້າ. ສາມຢ່າງ ພະເຈົ້າມີແຜນການທີ່ຈະນຳຄວາມຮຸ່ງເຮືອງ, ນຳຄວາມຈະເລີນ, ອະນາຄົດ ແລະ ຄວາມຫວັງ. Prosperity, future and hope. Hope and future. ສາມຢ່າງ. ອີງຕາມເຢເຣມີຍາ. ຈັ່ງຊັ້ນພະເຈົ້າມີແຜນການ ແລະ ການເປີດເຜີຍຂອງພະເຈົ້າໃນປັດຈຸບັນນີ້ ພະອົງຍັງເປີດເຜີຍສຳແດງຜ່ານນິມິດ ແລະ ຄວາມຝັນເນາະ. ອັນນີ້ກໍເປັນສິ່ງໜຶ່ງ. ສະນັ້ນ ກໍມາຫາເຖິງຄວາມຝັນອີກ ເມື່ອເຂົ້າໄປນັ່ງຕັ່ງທາງໜ້າແລ້ວ ຄົນທີ່ບໍ່ມີຊື່ຫັ້ນບໍ່ມີສິດທິ ເພາະວ່າແຕ່ລະຕັ່ງນີ້ມັນເປັນຂອງແຕ່ລະບຸກຄົນ ແລະ ມີຊື່ອີກ. ສະນັ້ນນະ ກໍຄືຄວາມໝາຍວ່າພະເຈົ້ານີ້ມີແຜນການສຳລັບພວກເຮົາ ເໝືອນໃນພະຄຳຂອງພະເຈົ້າຢູ່ໃນເອເຟໂຊ ເອເຟຊັສ ບົດທີ 1 ຂໍ້ 4 ນະ ພະເຈົ້ານີ້ຊົງເລືອກເຮົາໄວ້ຕັ້ງແຕ່ກ່ອນວາງຮາກຖານສ້າງໂລກ. ພະອົງມີແຜນການດີທີ່ຈະນຳຄວາມຈະເລີນ, ນຳຄວາມຮຸ່ງເຮືອງ, ນຳອະນາຄົດ, ນຳຄວາມຫວັງ, ຊີວິດທີ່ແຈ່ມໃສ, ທີ່ມີໄຊຊະນະ, ທີ່ສາມາດພົບສັນຕິສຸກຢູ່ໃນບົນໂລກນີ້ໄດ້. ພະເຈົ້າບໍ່ໄດ້ມີແຜນການທີ່ຈະສ້າງມະນຸດມາເພື່ອໃຫ້ມະນຸດຕ້ອງທຸກທໍລະມານ, ເຈັບປວດ, ແຕກສະຫຼາຍ, ວ່າງເປົ່າ, ນ້ອຍໃຈ, ທໍ້ໃຈ. ເຫັນບໍ່? ເຫັນບໍ່? ຫຼາຍຄົນໝົດຄວາມຫວັງກັບຊີວິດ. ຊີວິດບໍ່ມີຄວາມຫວັງ, ຂ້າໂຕຕາຍ, ກິນຢາ, ຕິດຢາ, ອຶກກະທຶກນຶກນອງ, ບໍ່ມີເປົ້າໝາຍ, ບໍ່ມີອະນາຄົດ. ອັນນັ້ນກໍຄືຊີວິດ ອີກຝ່າຍໜຶ່ງກໍຄືຊີວິດໃນຄວາມມືດ, ຍັງບໍ່ໄດ້ພົບແສງສະຫວ່າງ, ຫູຕາຍັງບໍ່ໄດ້ເປີດອອກ. ພະເຢຊູຊົງເປັນແສງສະຫວ່າງສຳລັບໂລກ. ຍັງບໍ່ໄດ້ພົບກັບພະເຈົ້າພະເຢຊູຄຣິດ ຜູ້ຊົງເປັນແສງສະຫວ່າງ, ຜູ້ຊົງເປັນຄຳຕອບໃຫ້ແກ່ມວນມະນຸດ. ຫຼາຍຄົນຈຶ່ງທໍ້ໃຈກັບຊີວິດ. ແຕ່ມະນຸດກຳລັງທ້າວຫາ, ຄົ້ນຫາ, ຊອກຫາ, ນົບກາບໄຫວ້ສິ່ງສັກສິດໃນສາກົນນະໂລກ, ຊອກຫາຄຳຕອບຂອງຊີວິດ. ບໍ່ມີມະນຸດຄົນໃດທີ່ບໍ່ຢາກພົບກັບສັນຕິສຸກໃນບົນໂລກນີ້. ບໍ່ມີມະນຸດຄົນໃດທີ່ຢາກມີພະລັງ, ຢາກມີຄວາມຊື່ນບານ. ທຸກຄົນປາດຖະໜາ. ແລະ ມະນຸດທັງຫຼາຍໃນບົນໂລກນີ້ກຳລັງສະແຫວງຫາຄຳຕອບ ແລະ ສະແຫວງຫາພະເຈົ້າ. ແມ່ນບໍ່? ຫຼາຍສາສະໜາກໍທ້າວຫາ ຊອກຫາພະເຈົ້າ, ຊອກວິທີທາງທີ່ຈະຢູ່ໃນຄວາມສະຫງົບສຸກ, ເຮັດອັນນັ້ນ ເຮັດອັນນີ້ ເພື່ອຈະມີຄວາມສະຫງົບສຸກ, ເພື່ອຈະໄດ້ໄປສະຫວັນ. ແຕ່ວ່າພະເຢຊູບອກຢ່າງນີ້ໃນພະຄຳຂອງພະເຈົ້າຢູ່ໃນໂຢຮັນ ໃນຢອນບົດທີ 14 ຂໍ້ 16 ຂໍ້ 6 ເຮົານີ້ແຫຼະເປັນທາງນັ້ນ ເປັນຄວາມຈິງ ແລະ ເປັນຊີວິດ. ບໍ່ມີຜູ້ໃດໄປເຖິງພະບິດາໄດ້ ນອກຈາກມາທາງເຮົາ. ເຮົານີ້ຄືພະເຢຊູ, ພະເຢຊູເປັນຜູ້ເວົ້ານະ. ສະນັ້ນ ຂອບຄຸນພະເຢຊູ. ຊິກັບມາຫາເລື່ອງຄວາມຝັນອີກ. ແລະ ອີກຢ່າງໜຶ່ງເນາະ ໃນຖານະທີ່ຂ້ານ້ອຍເອງກໍເປັນຄົນ ຕົວກໍຕົວນ້ອຍຢູ່ແລ້ວ ກໍເປັນຜູ້ເລັກນ້ອຍ, ແຕ່ວ່າເປັນຫຍັງໄດ້ມີໂອກາດໄປນັ່ງຢູ່ແຖວໜ້າ? ບໍ່ວ່າງານລ້ຽງ ຫຼື ງານໃດໆໃນບົນໂລກນີ້ເນາະ, ງານສ່ວນຫຼາຍແຖວໜ້ານີ້ ເພິ່ນກໍຈະຈັດຕຽມໄວ້ສຳລັບຜູ້ມີຕຳແໜ່ງສູງ ເປັນໃຫ້ກຽດ, ບໍ່ວ່າໃນການປົກຄອງ ໃນການບໍລິຫານ ໃນຮູບແບບໃດ. ຄຳວ່າແຖວໜ້ານະ ຄືຜູ້ໃຫຍ່, ຜູ້ທີ່ມີອຳນາດ, ຜູ້ທີ່ມີຊື່ສຽງ, ຜູ້ທີ່ມີຖານະ, ຜູ້ທີ່ມີກຽດ ຈຶ່ງຈະໄປນັ່ງຢູ່ທາງໜ້າໄດ້. ເມື່ອຂ້ານ້ອຍໄດ້ຖືກໄປນັ່ງຢູ່ທາງໜ້າ ເພາະຊື່ຂ້ານ້ອຍຢູ່ທາງໜ້າ, ແລ້ວຂ້ານ້ອຍກໍທັງຕົກໃຈ ທັງດີໃຈ ແບບ ໂອ້ຍ ແບບກໍງວກຫຼຽວເບິ່ງ ກໍເຫັນຄົນມາກມາຍ, ງວກເທົ່ານີ້ກໍເຫັນຄົນມາກມາຍ. ກໍວ່າ ເຮົາແມ່ນຜູ້ໃດ ຈຶ່ງໄດ້ມີກຽດທີ່ໄປນັ່ງຢູ່ທາງໜ້າແບບນີ້? ໃນຄວາມໝາຍຕົວນີ້ນະ ມັນກຳລັງເວົ້າເຖິງພະຄຸນຂອງພະເຈົ້າ, ຄວາມໂປດປານຂອງພະເຈົ້າ. ສະນັ້ນ ພະເຈົ້າຈະໂປດປານຜູ້ໃດ, ພະເຈົ້າກໍຈະໂປດປານຜູ້ນັ້ນ. ພະເຈົ້າຈະສຳແດງພະຄຸນພະເມດຕາແກ່ຜູ້ໃດ, ພະອົງກໍຈະສຳແດງພະຄຸນພະເມດຕາໃຫ້ແກ່ຜູ້ນັ້ນ. ແຕ່ໃນຄວາມເປັນຈິງ ພະອົງກໍສຳແດງພະເມດຕາ ພະກະລຸນາຄຸນຂອງພະເຈົ້າຜ່ານອົງພະເຢຊູຄຣິດບົນໄມ້ກາງແຂນ ມາຕາຍໄຖ່ມະນຸດຄົນຜິດບາບໃນບົນໂລກນີ້. ແຕ່ເວົ້າເຖິງການເລືອກ, ການແຕ່ງຕັ້ງ, ການສະຖາປະນານະ, ການຫົດສົງ, ການເຈີມ, ອັນນັ້ນກໍເປັນອີກໃນກໍລະນີໜຶ່ງ. ພະເຈົ້າເລືອກຜູ້ໃດ, ພະເຈົ້າເອີ້ນຜູ້ໃດ, ພະເຈົ້າແຕ່ງຕັ້ງຜູ້ໃດ, ພະເຈົ້າຈະສຳແດງກັບຜູ້ໃດ, ກໍຂຶ້ນກັບພະອົງ. ມັນບໍ່ແມ່ນວິທີການຂອງມະນຸດວ່າ ໂອ້ ຕ້ອງຢູ່ໃນເຊື້ອສາຍຕະກຸນນີ້, ຕ້ອງມີການສຶກສາແບບນີ້, ຕ້ອງເປັນຄົນໃນຮູບລັກສະນະແບບນີ້, ຕ້ອງມາຈາກພາກນັ້ນພາກນີ້. ນະ. ແຕ່ໃນທາງຂອງພະເຈົ້າບໍ່ໄດ້ເປັນຈັ່ງຊັ້ນ. ພະເຈົ້າຈະເລືອກຜູ້ໃດ, ພະເຈົ້າຈະແຕ່ງຕັ້ງຜູ້ໃດ, ພະເຈົ້າຈະສະຖາປະນາຜູ້ໃດ, ພະເຈົ້າຈະຍົກຜູ້ໃດ, ພະເຈົ້າຈະໃຊ້ຜູ້ໃດ ຂຶ້ນກັບພະເຈົ້າ. ຂ້ານ້ອຍກໍຖ່ອມໃຈທີ່ຈະຮັບເອົາການຊົງລຽກ, ການຊົງສະຖາປະນາ, ແຕ່ງຕັ້ງ, ຫົດສົງ ທີ່ໄດ້ກາຍມາເປັນຜູ້ນຳຜູ້ໜຶ່ງໃນຍຸກນີ້ ໃນການຮັບໃຊ້ພະເຈົ້າ, ເປັນນັກປະກາດ, ເປັນນັກຟື້ນຟູ, ເປັນນັກເທດ, ເປັນສິດຍາພິບານ, ເປັນຄູສອນ, ເປັນຜູ້ທີ່ໃຫ້ກຳລັງໃຈ, ໜູນໃຈ. ເປັນການທີ່ພະເຈົ້າຄອນເຟີມທີ່ໃຫ້ຂ້ານ້ອຍໄດ້ເຫັນໃນຄວາມຝັນວ່າ ໃຫ້ມານັ່ງຢູ່ຂ້າງໜ້າກັບຄົນອື່ນອີກ, ບໍ່ແມ່ນແຕ່ຄົນດຽວ. ສະນັ້ນ ມີຄົນມາກມາຍໃນບົນໂລກນີ້ທີ່ພະເຈົ້າເອີ້ນ, ພະເຈົ້າລຽກ, ພະເຈົ້າແຕ່ງຕັ້ງ, ພະເຈົ້າຫົດສົງ, ພະເຈົ້າສະຖາປະນາ ທີ່ໃຫ້ເປັນຜູ້ນຳໃນກອງທັບ, ໃນຂ້າງໜ້າ, ໃນບົນໜ້າ, ຟຣອນລາຍ ພາສາອັງກິດນະ. ສະນັ້ນ ມີບາງຈຳນວນ ເໝືອນໃນພະຄຳຂອງພະເຈົ້າ ເອເຟໂຊ ເອເຟຊັສ ບົດທີ 4 ຂໍ້ 12 ຂໍ້ 11 ຫາ 12 ພະເຈົ້າສະຖາປະນາແຕ່ງຕັ້ງ ພາສາອັງກິດວ່າ five offices ໃນຫ້າຕຳແໜ່ງໃຫຍ່ທີ່ສຸດ. ຊິເວົ້າສາມພາສານະ, ເອົາພາສາອັງກິດກ່ອນ. Apostle, prophet, evangelist, pastor, teacher. ພາສາລາວ ອັກຄະສາວົກ, ຜູ້ປະກາດພະທຳ, ຜູ້ປະກາດຂ່າວປະເສີດ, ສິດຍາພິບານ, ອາຈານ. ພາສາໄທ ອັກຄະທູດ, ຜູ້ເຜີຍພະວະຈະນະ, ຜູ້ປະກາດຂ່າວປະເສີດ, ສິດຍາພິບານ ແລະ ອາຈານ. ພະເຈົ້າໄດ້ແຕ່ງຕັ້ງໜ້າທີ່ຕຳແໜ່ງເຫຼົ່ານີ້ໄວ້ເພື່ອພາລະກິດການງານຂອງພະເຈົ້າ. ພະເຈົ້າກໍໄດ້ເລືອກໄດ້ເອີ້ນຂ້ານ້ອຍເປັນຜູ້ໜຶ່ງໃນທ່າມກາງພີ່ນ້ອງຄົນລາວ ໃນກາຍມາເປັນຜູ້ຮັບໃຊ້ຂອງພະເຈົ້າ. ພະເຈົ້າໄດ້ໃຫ້ນັ່ງຢູ່ແຖວໜ້າ. ແຖວໜ້ານັ້ນໝາຍເຖິງຜູ້ນຳ, ໝາຍເຖິງຜູ້ນຳຝ່າຍວິນຍານ, ໝາຍເຖິງຜູ້ທີ່ພະເຈົ້າເລືອກ. ແຕ່ວ່າໃນແຖວໜ້າກໍບໍ່ມີແຕ່ຂ້ານ້ອຍ, ແຕ່ກໍມີຫຼາຍຄົນອີກ. ແຕ່ຂ້ານ້ອຍເຫັນບ່ອນນັ່ງຂ້ານ້ອຍ, ເຫັນຊື່ຂ້ານ້ອຍເນາະ. ອັນນີ້ຄືຄວາມໝາຍ. ຈັ່ງຊັ້ນ ກະຂອບຄຸນພະເຈົ້າ, ຂ້ານ້ອຍກໍຖ່ອມໃຈຮັບເອົາ. ອັນນັ້ນກໍເປັນການຄອນເຟີມ. ແຕ່ທີ່ຈິງແລ້ວ ການສຳແດງທີ່ພະເຈົ້າຊົງເອີ້ນ, ຊົງເລືອກທີ່ຈະມາເປັນນັກເທດນີ້ ເຫັນນິມິດຕັ້ງແຕ່ 30 ກວ່າປີທີ່ຜ່ານມາ. ໄດ້ຮັບ, ໄດ້ເຫັນແລ້ວ ຕັ້ງແຕ່ໜຸ່ມທີ່ພະເຈົ້າສຳແດງອອກ, ສຳແດງໃຫ້ເຫັນວ່າຈະກາຍມາເປັນນັກເທດ. ທັງໆແຕ່ສະໄໝນັ້ນຍັງເວົ້າບໍ່ທັນເປັນ, ຍັງເທດບໍ່ທັນເປັນ, ຍັງບໍ່ມີສຽງ. ແຕ່ພະເຈົ້າສຳແດງໃນນິມິດ. ແຕ່ເມື່ອຄືນກ່ອນນີ້ ພະເຈົ້າເປີດເຜີຍຢ້ຳມາອີກກ່ຽວກັບເລື່ອງຄວາມຝັນ ວ່າພະເຈົ້າໄດ້ເລືອກທີ່ໄດ້ກາຍມາເປັນຜູ້ນຳໃນຝ່າຍວິນຍານ ແລະ ຮ່ວມກັບທີມງານກັບຜູ້ຮັບໃຊ້ໃນບົນໂລກນີ້ຢ່າງມາກມາຍ. ແຕ່ເວລາຂ້ານ້ອຍນັ່ງຢູ່ໃນແຖວໜ້າ, ຂ້ານ້ອຍກໍແບບຮູ້ສຶກແບບອົບອຸ່ນໃນຈິດໃຈ ແລ້ວກໍແບບໂນ້ມຕົວລົງແບບໃນລັກສະນະນີ້ ກໍຄືແບບຊາບຊຶ້ງ ຮູ້ຈັກພະຄຸນຂອງພະເຈົ້າ. ແລະກໍເປັນສິ່ງນີ້ ສິ່ງທີ່ພະວິນຍານສອນຂ້ານ້ອຍອີກຢ່າງໜຶ່ງກໍຄືວ່າ ໃນຖານະທີ່ພະເຈົ້າສະຖາປະນາ, ພະເຈົ້າຍົກ, ພະເຈົ້າແຕ່ງຕັ້ງເຮົາ, ຕົວຂ້ານ້ອຍ ແລະ ບັນດາຜູ້ຮັບໃຊ້ໃນບົນໂລກນີ້ ເຮົາຢ່າລືມຕົວ ຫຼື ເຜີຕົວ. ພະເຈົ້າສາມາດປົດເຮົາໄດ້, ພະເຈົ້າສາມາດຍົກຄົນອື່ນຂຶ້ນມາໄດ້ ຖ້າເຮົາເປັນຄົນທີ່ອວດນະ, ພະເຈົ້າກໍຈະບໍ່ໃຊ້ ແລະ ຈະໄປໃຊ້ຄົນອື່ນ. ສະນັ້ນ ໃນຈຸດໜຶ່ງ ຂ້ານ້ອຍກໍນ້ອມນະມັດສະການ ແລະ ຖ່ອມຕົວ, ຈະບໍ່ມີທ່າທີວ່າ ໂອ້ ຂ້ອຍນັ່ງທາງໜ້າ, ຂ້ອຍນັ່ງທາງໜ້າ ເອົາຈັ່ງຊີ້ ແບບເບັ່ງກ້າມຂຶງຢູ່. ໃນບົດຮຽນໂຕນີ້, ໃນຄວາມຝັນໂຕນີ້ ແລະ ເປັນບົດຮຽນຝ່າຍວິນຍານສອນບັນດາສິດຍາພິບານຜູ້ນຳທັງຫຼາຍ. ຍິ່ງຜູ້ໃດທີ່ມີຕຳແໜ່ງສູງ, ຄົນນັ້ນຄວນຈະເປັນຜູ້ທີ່ຖ່ອມຕົວລົງຫຼາຍກວ່າຄົນອື່ນ ແລະ ຄວນຈະເປັນຜູ້ທີ່ເຫັນອົກເຫັນໃຈຫຼາຍກວ່າຄົນອື່ນ. ພະເຢຊູຊົງເປັນພະເຈົ້າ, ພະອົງລົງມາເກີດເປັນມະນຸດ. ພະອົງໄດ້ຖ່ອມພະໄທຂອງພະອົງລົງນະ, ຍອມທີ່ຈະໄປລ້າງເທົ້າ, ລ້າງເທົ້າ, ລ້າງຕີນໃຫ້ສາວົກ. ເຫັນການຖ່ອມ, ເຫັນບົດບາດຂອງການກະທຳຂອງພະອົງບໍ່? ແຕ່ສຳລັບພວກເຮົາເດ້ ທີ່ເປັນຜູ້ຮັບໃຊ້, ເປັນສິດຍາພິບານ ຫຼື ບັນດາ ບັນດາຜູ້ຮັບໃຊ້ຄົນລຸ້ນໃໝ່ໆ ທີ່ກຳລັງຂຶ້ນມາ ຫຼື ຖືກສະຖາປະນາ ຖືກແຕ່ງຕັ້ງເປັນສິດຍາພິບານ ເປັນອາຈານ ກະຟັງເອົາໃນຈຸດນີ້ ໃຫ້ເຮົາຖ່ອມຕົວ. ບໍ່ແມ່ນວ່າ ໂອ້ ເຮົາໄດ້ຮັບຕຳແໜ່ງ ເພິ່ງປີກຢູ່ພຸ້ນປານນັ້ນ ບິນພຸ້ນ ຜູ້ໃດເຂົ້າມາໃກ້ກໍບໍ່ໄດ້ ແບບມີວາດມີຊົງ. ພີ່ນ້ອງລະມັດລະວັງນະ ອັນນີ້ເປັນສິ່ງທີ່ພະວິນຍານເຕືອນຂ້ານ້ອຍ ແລ້ວກໍຢາກເອົາມາແບ່ງປັນໃນຕົງນີ້ເນາະ. ຈັ່ງຊັ້ນກະຂອບຄຸນພະເຈົ້າໃນຄວາມຝັນໂຕນີ້ ມັນມີຫຼາຍຄວາມໝາຍໃນໂຕນັ້ນອີກເນາະ. ຊັ້ນກະອີກຢ່າງໜຶ່ງເນາະ ເພາະໃນຄວາມຝັນໂຕນີ້ມັນມີສອງແບບ. ແບບໜຶ່ງກໍຄືວ່າຂ້ານ້ອຍຢູ່ທາງນອກ ນອກຕຶກໃຫຍ່ໆຫັ້ນ ແລ້ວກໍຫຼິ້ນແບບຢູ່ໃນສະໜາມຟຸດບອນນີ້ແຫຼະ ກໍມີຄົນແບບ ເພາະມັນຍາມລະດູຮ້ອນ ກໍແກ້ເສື້ອ ໃສ່ເສື້ອແທງທັບ ເສື້ອກະແລັງ ເສື້ອຫ້ອຍ ໃສ່ສົ້ງຂາສັ້ນ ມີຫຍັງແບບຫຼິ້ນແບບທຳມະດາ ກໍແບບໃຊ້ຊີວິດສາມັນທຳມະດາ ກໍຢູ່ໃນຕົງນັ້ນ. ແຕ່ວ່າມາອີກພາບໜຶ່ງ ຄືວ່າມາອີກໃນຈຸດໜຶ່ງຂອງຊີວິດ ຕ້ອງໄດ້ໃສ່ຊຸດເດ້ບາດນີ້ ມີຊື່ມີກາອີກ ແບບຕ້ອງລຽບຮ້ອຍ ຕ້ອງໃສ່ຊຸດ. ສະພາບການສອງຢ່າງນີ້ມັນບໍ່ຄືກັນ. ໂຕໜຶ່ງບໍ່ໃສ່ເສື້ອກໍໄດ້ ໂຕໜຶ່ງນີ້ໃສ່ສົ້ງຂາສັ້ນກໍໄດ້ ໃສ່ເກີບອີແຕະກໍໄດ້ ໄປບ່ອນໜຶ່ງ ສະຖານທີ່ບ່ອນໜຶ່ງ ແຕ່ມາອີກບ່ອນໜຶ່ງບໍ່ໄດ້ ຕ້ອງໃສ່ຊຸດ ໃສ່ເສື້ອທີ່ມີບົດບາດທີ່ມັນສວຍງາມ ແລະ ມີບ່ອນນັ່ງເປັນລະບົບລະບຽບ. ອີກໃນສິ່ງໜຶ່ງທີ່ພະວິນຍານສອນຂ້ານ້ອຍໃນເລື່ອງນີ້ ພະເຈົ້າຕ້ອງການຢາກໃຫ້ເຮົານີ້ເປັນຄົນທຸກຮູບແບບ ກໍຄືວ່າຈະສາມາດເຂົ້າຢູ່ໃນທຸກສັງຄົມໄດ້. ມັນບໍ່ແມ່ນວ່າ ເຮົານີ້ໄດ້ດີລະ ມີຖານະສູງແລ້ວ ພະເຈົ້າອວຍພອນແລ້ວ ຫຼື ຮູບຮ່າງໜ້າຕາດີ ຫຼື ຊື່ສຽງ ມີເງິນມີທອງ ຫຼື ໄດ້ຍົກຂຶ້ນເປັນຜູ້ນຳພຸ້ນ ມາເປັນອາຈານ ຫຼື ອັນໃດກໍແລ້ວແຕ່ ແບບເຮົາແຫຼະ ແບບແຮ່ງດຶງຕົວອອກຈາກສັງຄົມ. ພະເຢຊູພະອົງເປັນພະເຈົ້າ ແລະ ພະອົງຊົງເປັນຮູບເປັນຕົວຢ່າງທີ່ດີ. ພະອົງຢູ່ກັບປະຊາຊົນ, ພະອົງເຂົ້າໄປກິນເຂົ້າກັບຄົນເກັບພາສີ ແລະ ຄົນນອກສິນທຳ, ພະອົງເຂົ້າໄປກິນອາຫານກັບຄອບຄົວຂອງສັກຄາຍນະ. ຈັ່ງຊັ້ນເຮົາຮຽນແບບພະເຢຊູ ໃນບົດບາດທີ່ພະອົງຕ້ອງໃຊ້ສິດທິອຳນາດທີ່ຈະຂັບໄລ່ວິນຍານຊົ່ວຜີຮ້າຍ ຫຼື ວາງມືໃຫ້ຄົນຫາຍໂລກ ຫຼື ໃຊ້ສິດທິອຳນາດທີ່ຈະຢຸດພາຍຸຮ້າຍ, ພະອົງກໍຕ້ອງໃຊ້ສິດທິອຳນາດ ຫຼື ໃຊ້ສິດທິອຳນາດທີ່ຈະຫຍັງ ຂວ້ຳໂຕະພວກແລກເງິນຢູ່ໃນພະວິຫານ, ເອົາແສ້ຕີໄລ່ພວກນັ້ນອອກ. ພະອົງກໍມີໃຊ້ສິດທິອຳນາດໃນບົດບາດຕົວນັ້ນ. ແຕ່ໃນອີກບົດບາດໜຶ່ງຂອງພະອົງ, ພະອົງຢູ່ກິນກັບປະຊາຊົນໄປຕາມໝູ່ບ້ານ, ຢື້ຢາມຖາມຂ່າວຄົນທຸກຄົນຍາກ ຄົນຈົນ ເດັກນ້ອຍ. ພະອົງອຸ້ມເດັກນ້ອຍຂຶ້ນມາ ມາອ້ອນວອນ ມາວາງ ມາອະທິຖານເພື່ອອວຍພອນ. ສະນັ້ນ ພະເຢຊູ ພະອົງມີລັກສະນະທີ່ສາມາດເຂົ້າກັບເດັກນ້ອຍ, ຄົນເຖົ້າ, ຄົນແກ່, ຄົນທຸກ, ຄົນຍາກ ໃນທຸກຈຸດທຸກມຸມ. ສະນັ້ນ ເຮົາທີ່ເປັນຜູ້ຮັບໃຊ້ໃນຍຸກນີ້ນະ, ເຮົາຄວນຈະລຽນແບບໃນລັກສະນະຂອງພະເຢຊູ. ບໍ່ແມ່ນ ໂອ້ ຂ້ອຍໄດ້ມີໜ້າທີ່ຕຳແໜ່ງສູງແລ້ວ ຜູ້ນັ່ງຢູ່ໃນບັນລັງພຸ້ນ ໄກໆ ຄົນນັ່ງຢູ່ພຸ້ນ ຕ້ອງເອົາເຈາະເອົາ ເພື່ອຈະເຫັນ ຕ້ອງເອົາກ້ອງຈຸລະທັດນີ້ສ່ອງເບິ່ງພຸ້ນ ເພື່ອຈະເຫັນ ມັນຢູ່ໄກໂພດ. ພະເຢຊູນີ້ຊົງເປັນພະເຈົ້າ, ພະອົງຢູ່ເທິງບັນລັງ, ເສຍສະຫຼະບັນລັງລົງມາຖ່ອມຕົວ ຢູ່ກິນກັບຄົນບາບ. ແຕ່ບາງຄັ້ງໃນການຮັບໃຊ້ ຫຼື ໜ້າທີ່ຕຳແໜ່ງໃນຄົນປັດຈຸບັນນີ້ເນາະ, ບໍ່ວ່າຢູ່ໃນສັງຄົມໃດ, ຖ້າວ່າມີຖານະໜ້ອຍໜຶ່ງ ກະບໍ່ຢາກໃກ້ຄົນທຸກຄົນຍາກ. ຄັນຄົນທີ່ບໍ່ມີກຽດ ໜ້າຕາບໍ່ດີ ບໍ່ມີຖານະເຂົ້າມາແລ້ວກະຢາກຫ່າງໆ. ພະເຢຊູບໍ່ໄດ້ກະທຳແບບນັ້ນ. ພະເຢຊູບໍ່ໄດ້ກະທຳແບບນັ້ນ. ແຕ່ຕົງກັນຂ້າມ, ພະເຢຊູບອກວ່າຈັ່ງໃດ? ບັນດາຜູ້ເຮັດການໜັກໜ່ວງ ແລະ ແບກພາລະໜັກ ຈົ່ງມາຫາເຮົາ. ພວກເຮົາທັງຫຼາຍທີ່ເປັນຜູ້ຮັບໃຊ້ພະເຈົ້າ, ໃນປັດຈຸບັນນີ້ ເຮົາມີລັກສະນະ ເຮົາມີລັກສະນະ ແລະ ຫົວໃຈໃນຮູບ ໃນລັກສະນະແບບພະເຢຊູບໍ່ ທີ່ເຮົາຈະເປີດກວ້າງ ເປີດໃຈອອກ ຈີກໃຈອອກ ທີ່ຈະເປັນຕົວແທນແບບໃນລັກສະນະຂອງພະເຢຊູ ທີ່ຈະຢ້ຽມຢາມຖາມຂ່າວຄົນທຸກຄົນຍາກ ຄົນທີ່ບໍ່ມີຖານະ ຫຼື ຄົນຕ່ຳຕ້ອຍ. ພີ່ນ້ອງທີ່ຮັກ, ໃຫ້ບັນດາຜູ້ນຳໃນຍຸກນີ້ພາກັນພິຈາລະນານະ. ບາງຄັ້ງເຮົາເປັນຜູ້ນຳນີ້ ໂອ້ຍ ພີ່ນ້ອງຈະເຂົ້າມາກະ ມາຫາກະຄືຍາກ. ວາງຕົວນີ້ ປະໂທ ບາງຄົນນີ້ເປັນເໝືອນກະສັດພຸ້ນນະ ເໝືອນເຈົ້າຊີວິດພຸ້ນ. ລະມັດລະວັງເນາະພີ່ນ້ອງ. ເລື່ອງແຮງຈູງໃຈທ່າທີຂອງເຮົາ, ພະເຢຊູບອກວ່າໃນມັດທາຍບົດທີ 11 ຂໍ້ 29 ຈົ່ງເອົາແອກຂອງເຮົາແບກໄວ້, ຮຽນຮູ້ຈາກເຮົາ. ພະອົງບອກວ່າເຮົາເປັນຜູ້ໃຈອ່ອນສຸພາບ ແລະ ຖ່ອມລົງ. ອັນນີ້ຄືລັກສະນະຂອງພະເຢຊູ. ມັນບໍ່ແມ່ນວ່າເຮົາມີແຕ່ຮັບໃຊ້ເກັ່ງ, ເທດເກັ່ງ ຫຼື ມີບົດບາດໃນສັງຄົມແນວນັ້ນ, ແຕ່ລັກສະນະອີກຢ່າງໜຶ່ງຕ້ອງສຸພາບ ແລະ ຖ່ອມລົງ. ທຸກຄົນສາມາດທີ່ເຂົ້າມາລົມມາຄຸຍກັບເຮົາໄດ້. ຄວນຈະເປັນໃນລັກສະນະນີ້, ຄືລັກສະນະຂອງພະເຢຊູນະ. ບໍ່ມີຈັກຄົນທີ່ເຂົ້າມາຫາພະເຢຊູ, ພະເຢຊູໄລ່ອອກ. ພະເຢຊູເປີດມື ເປີດຫົວໃຈເນາະ. ອັນນີ້ຄືລັກສະນະໜຶ່ງ. ອັນນີ້ຄືຄວາມໝາຍຄວາມຝັນອີກຢ່າງໜຶ່ງ. ບັດນີ້ຈະມາເວົ້າອີກຄວາມຝັນຕົວໜຶ່ງ ເມື່ອຄືນນີ້ ມີໄດ້ຝັນແບບຕື່ນເຕັ້ນ ແບບແປກໆ ພີ່ນ້ອງ. ຝັນຕົວນີ້ ຂ້ານ້ອຍກໍຂີ່ລົດແບບ ເຂົາເອີ້ນວ່າລົດ 10 ລໍ້ເນາະ, ພາສາອັງກິດລົດເຊມາຍ ລົດໃຫຍ່ໆ ລົດທຣັກໃຫຍ່ໆນະ. ຂີ່ໄປນະ ແລ້ວບັດນີ້ຂີ່ໄປນີ້ ບໍ່ຂີ່ທຳມະດາເດ້, ຂີ່ໄປບັກໄວໆ ແລ້ວກະພໍດີກົງລົດທາງໜ້ານີ້ມັນຂຶ້ນມາຊີ້ແຫຼະ ແບບຄືເດັກນ້ອຍ ເວລາເຂົາເຈົ້າຂີ່ລົດຖີບແລ້ວມັນ ລົດຈັກກະຍານແລ້ວມັນ ເຂົາຍົກຂຶ້ນນະ ຍົກລໍ້ນະ ແບບມັນຂຶ້ນໄປແຫຼະ ຂີ່ໄປຊີ້. ທຳມະດາລົດມັນຕ້ອງຂີ່ໄປຊີ້ບໍ່? ຂ້ານ້ອຍເປັນຜູ້ຂັບ ຂີ່ໄປຊັ້ນແຫຼະ ຂີ່ລົດໄປຈັ່ງຊີ້ ແບບໄປແບບມີ ແບບລົດບັກໃຫຍ່ ແບບມີພະລັງນະ ໂດນໄປ. ບັດນີ້ຄົນບໍ່ເຄີຍເຫັນລົດ 10 ລໍ້ເນາະ ລົດ 12 ລໍ້ມັນຍົກໄປບາດຊີ້ ຄົນຢູ່ຖະໜົນຫົນທາງກໍເບິ່ງແບບຕົກໃຈ ໂອ້ ມາແບບໃດອີນີ້ ຄືມາແບບໃດ ຄືມາແຮງແທ້ ຄືມາແປກແທ້ ຄືມາເປັນຕາຢ້ານແທ້ ແບບມັນລົດໃຫຍ່ເນາະ ລົດ 12 ລໍ້ບໍ 15 ລໍ້ ໄປບາດຊີ້ ເຂົາບໍ່ເຄີຍເຫັນ ເຂົາຕົກໃຈ. ບັດນີ້ເວລາຂ້ານ້ອຍເປັນຜູ້ຂັບ ຂ້ານ້ອຍກໍຂີ່ໄປ ແລ້ວກໍມີຂະບວນຕາມມາເດ້ ຕາມຫຼັງມາບັກຫຼາຍເດ້ ແຕ່ວ່າລົດຂ້ານ້ອຍລົດໃຫຍ່ກວ່າໝູ່ ຂີ່ໄປ ແລ້ວພໍດີຂີ່ໄປໃນຊ່ວງໜຶ່ງ ຂ້ານ້ອຍກໍຈັບມືດຽວເລີຍພີ່ນ້ອງ ຈັບພວງມາໄລມືດຽວ ຂີ່ໄປ ຄົນກໍຕົກໃຈ ຂ້ານ້ອຍກໍໂຫ່ແບບໂຫ່ຮ້ອງແບບຄວາມປີຕິຍິນດີ ຊື່ນຊົມຍິນດີ ໂຫ່ຮ້ອງແບບໄຊຊະນະ ຈະໄປເຖິງເສັ້ນໄຊແລ້ວ ຂີ່ໄປ. ພໍດີຂ້ານ້ອຍກໍຮ້ອງຂຶ້ນແບບດ້ວຍຄວາມຊື່ນຊົມຍິນດີ ແບບຕື່ນເຕັ້ນ ແບບມີພະລັງ. ແຕ່ກໍມີຄົນແບບ ມີພີ່ນ້ອງເປັນຂັບລົດມາເປັນຂະບວນນະ ຂັບເປັນຂະບວນເລີຍນະ ຂີ່ຕາມມາບັກຫຼາຍ. ຂ້ານ້ອຍກໍບອກພວກທາງຫຼັງ ຮ້ອງແມ້ ໂຫ່ຮ້ອງດ້ວຍໄຊຊະນະແມ້ ໂຫ່ຮ້ອງດ້ວຍຄວາມປີຕິຍິນດີ. ພວກນັ້ນກໍຮ້ອງ ໂອ້ ຮ້ອງແບບຕື່ນເຕັ້ນ ສຽງດັງອຶທຶກນຶງນອງ. ຂ້ານ້ອຍກໍຂີ່ລົດໃຫຍ່ຕົວນັ້ນແຫຼະ ໄປເຖິງເສັ້ນໄຊກ່ອນ ໄປເຖິງຈຸດເປົ້າໝາຍກ່ອນ. ບັດນີ້ຂ້ານ້ອຍກໍຫຼຽວຫຼັງຄືນວ່າ ຄືຮ້ອງຄ່ອຍແທ້ ຂ້ານ້ອຍບອກວ່າ ຮ້ອງດັງກວ່ານີ້. ແລ້ວຫຼັງຈາກນັ້ນທຸກຄົນກໍມາເຖິງເປົ້າໝາຍດຽວກັນ. ດຽວຈະຕີຄວາມໝາຍນະ ຄວາມໝາຍລົດ 10 ລໍ້ນະ ຂ້ານ້ອຍຂີ່ອອກໜ້າກ່ອນແລ້ວ ສອງຄືນ ລົດ 10 ລໍ້ນີ້ກໍຂີ່ອອກໜ້າ ບໍ່ໄດ້ຂີ່ທາງຫຼັງເດ້ ອອກໜ້າໝູ່ ແລະກ່ອນຄືນນັ້ນກໍມານັ່ງຢູ່ແຖວໜ້າ ເປັນການຄອນເຟີມທີ່ມາຈາກພະເຈົ້າ ທີ່ພະເຈົ້າເອີ້ນ ທີ່ພະເຈົ້າເລືອກເຮົານະ. ໃນພະຄຳຂອງພະເຈົ້າ ດຽວ ໃນພະຄຳຂອງພະເຈົ້າ ຢູ່ໃນຕົວໃດ? ດຽວນະ ດຽວ ອົດໃຈລໍ. ໃນພະຄຳຂອງພະເຈົ້າເນາະ ພະເຈົ້າບອກວ່າໃນສະເຫຼີຍພະບັນຍັດເນາະ ຄິດວ່າຢ່າແມ່ນແລ້ວ ພາສາລາວ ພະບັນຍັດ 2 ຂໍ້ 28 28 ຂໍ້ 20 ບົດ 28 ຂໍ້ 13 ສະເຫຼີຍພະບັນຍັດເນາະ ພະບັນຍັດ 2 ພະເຈົ້າອົງພະຜູ້ເປັນເຈົ້ານີ້ນະ ພະອົງຈະໃຫ້ພວກເຈົ້າ, ພາສາລາວບອກວ່າ ໃຫ້ພວກເຈົ້າເປັນຜູ້ນຳໃນທ່າມກາງຊົນຊາດທັງຫຼາຍ, ແຕ່ບໍ່ແມ່ນຜູ້ຕິດຕາມ. ນີ້ອີກຄວາມໜຶ່ງ, ພະເຈົ້າ, ພາສາໄທເພິ່ນກໍເວົ້າວ່າ ພະເຈົ້າໃຫ້ເຮົາເປັນຫົວ ໄມ່ໃຊ່ເປັນຫາງ, ແມ່ນບໍ່? The head, not the tail. ພະເຈົ້າໃຫ້ເຮົາເປັນຫົວ, ພະເຈົ້າໃຫ້ເຮົາເປັນຜູ້ນຳ, ພະເຈົ້າໃຫ້ເຮົາເປັນຜູ້ບຸກເບີກ, ພະເຈົ້າໃຫ້ເຮົາເປັນຜູ້ອອກໜ້າ. ບໍ່ແມ່ນຜູ້ຕິດຕາມ, ບໍ່ແມ່ນຜູ້ຢູ່ທາງຫຼັງ. ອັນນີ້ຄືຄວາມໝາຍອີກຢ່າງໜຶ່ງ. ແລະ ພະຄຳພີໂຕນີ້, ໃນຄວາມຝັນໂຕນີ້, ພະເຈົ້າກໍເວົ້າກັບຂ້ານ້ອຍໂດຍຕົງ. ພີ່ນ້ອງສາມາດຮ່ວມກັບນິມິດໃນຄວາມຝັນໂຕນີ້ໄດ້. ພະເຈົ້າເອີ້ນ, ພະເຈົ້າເລືອກ, ພະເຈົ້າສະຖາປະນາພີ່ນ້ອງ, ແຕ່ງຕັ້ງພີ່ນ້ອງໄວ້ ເພື່ອຈະເປັນຫົວ, ເພື່ອຈະເປັນຜູ້ນຳ, ບໍ່ແມ່ນຜູ້ຕິດຕາມ, ບໍ່ແມ່ນຫາງນະ, ບໍ່ແມ່ນຂ້າງຫຼັງ, ເປັນຜູ້ລຸຍ, ເປັນຜູ້ບຸກເບີກເນາະ. ແລະ ຄວາມຝັນກໍສອງຄືນ, ຄືນແລກກໍນັ່ງຢູ່ທາງໜ້າ, ແຖວໜ້າເລີຍ ກັບຜູ້ນຳທັງຫຼາຍ. ຄືນທີສອງກໍຂີ່ລົດ 10 ລໍ້ 15 ລໍ້ 16 ລໍ້ ບໍ່ແຫຼະ ໄປກ່ອນ ໄປກ່ອນໝູ່ເລີຍ. ແລ້ວກໍໂຫ່ຮ້ອງດ້ວຍໄຊຊະນະ ດ້ວຍຄວາມຕື່ນເຕັ້ນ ແລ້ວກໍບອກຄົນທາງຫຼັງ, ຄົນກໍຂີ່ລົດມາເຕັມ ໂຫ່ຮ້ອງ. ພວກເຮົາກຳລັງຢູ່ໃນຂະບວນການແຫ່ງໄຊຊະນະໃນພະນາມພະເຢຊູ. ທຸກຄົນທີ່ຕິດຕາມພະເຢຊູ, ທຸກຄົນທີ່ຕິດຕາມອົງພະວິນຍານ, ພະບິດາ, ພະເຈົ້າ, ໃນພະຄຳຂອງພະເຈົ້າ, ພະຄຳພີສັກສິດ 66 ເຫຼັ້ມນະ ພີ່ນ້ອງທີ່ຮັກ, ພວກເຮົາເປັນຜູ້ທີ່ມີໄຊຊະນະ. ເອເມນ. ໃນພະຄຳຂອງພະເຈົ້າຍັງບອກວ່າເນາະ, ຖ້າຜູ້ໃດທີ່ເປັນຜູ້ທີ່ມີໄຊຊະນະ ກໍເປັນຜູ້ທີ່ເຊື່ອນະ, ເປັນຜູ້ທີ່ມີຄວາມເຊື່ອໃນພະຄຳຂອງພະເຈົ້າ ຢູ່ໃນໂຢຮັນ, 1 ໂຢຮັນເນາະ, ໃນ 1 ຢອນ ບົດທີ 4 ນະ, ເວົ້າຢ່າງຊັດເຈນຢູ່ໃນຕົງນີ້. ບອກວ່າຈັ່ງໃດໃນພະຄຳຂອງພະເຈົ້າ? ໃນໂຢຮັນ ບົດທີ 5 ຂໍ້ 4 ເນາະ, ເພາະວ່າທຸກຄົນທີ່ເກີດຈາກພະເຈົ້າກໍມີໄຊຊະນະຕໍ່ໂລກ ແລະ ຄວາມເຊື່ອຂອງພວກເຮົານີ້ແຫຼະ, ພວກເຮົານີ້ແຫຼະເປັນໄຊຊະນະຕໍ່ໂລກ. ໃຜນໍທີ່ຈະເປັນຜູ້ໄດ້ຮັບໄຊຊະນະຕໍ່ໂລກ? ຖ້າບໍ່ແມ່ນຜູ້ທີ່ເຊື່ອວ່າອົງພະເຢຊູຊົງເປັນພະບຸດຂອງພະເຈົ້າ. ດ້ວຍຄວາມເຊື່ອ ເຮົາເປັນຜູ້ທີ່ມີໄຊຊະນະຕໍ່ໂລກ. ເຮົາບໍ່ແມ່ນຜູ້ທີ່ພ່າຍແພ້. ນີ້ແຫຼະທີ່ກຳລັງບອກວ່າ ເຮົາເປັນຜູ້ທີ່ມີພະລັງ, ມີອຳນາດທີ່ພະເຈົ້າໄດ້ມອບໝາຍໃຫ້. ເຮົາເປັນຫົວ ບໍ່ແມ່ນເປັນຫາງ, ເຮົາເປັນຜູ້ນຳ ບໍ່ແມ່ນຜູ້ຕາມ, ເຮົາເປັນຜູ້ໃຫ້ ບໍ່ແມ່ນຜູ້ຢືມ. ເຮົາເປັນຜູ້ທີ່ໄດ້ຮັບພະພອນ ບໍ່ແມ່ນຜູ້ໄດ້ຕົກຢູ່ໃນການສາບແຊ່ງ. ເຮົາເປັນຜູ້ທີ່ມີໄຊຊະນະ ບໍ່ແມ່ນຜູ້ທີ່ເປັນພ່າຍແພ້. ເຮົາເປັນຜູ້ມີກຳລັງ ບໍ່ແມ່ນຜູ້ທີ່ອ່ອນແຮງ. ເຮົາເປັນຜູ້ທີ່ເຕັມລົ້ນ ບໍ່ແມ່ນເປັນຄົນທີ່ຂາດເຂີນ, ບໍ່ແມ່ນຄົນທີ່ຫ່ຽວແຫ້ງ. ເອເມນ. ເຮົາທີ່ເປັນຜູ້ໄດ້ຮັບພະພອນນານາປະການ ບໍ່ແມ່ນຄຳສາບແຊ່ງ. ເຮົາໄດ້ຮັບສັນຕິສຸກ, ເຮົາໄດ້ຮັບຄວາມຮັກ, ເຮົາໄດ້ຮັບຄວາມຊື່ນຊົມຍິນດີທີ່ມາຈາກອົງພະວິນຍານບໍລິສຸດ. ເຮົາເປັນຫົວ, ເຮົາເປັນຜູ້ທີ່ໄດ້ຮັບພະພອນ, ເຮົາເປັນຜູ້ທີ່ໂປດປານທີ່ມາຈາກພະເຈົ້າ. ຂອບຄຸນພະເຢຊູ. ຂໍໃຫ້ເຊື່ອແບບນີ້, ຂໍໃຫ້ຮັບເອົາ. ໃນຜ່ານຄວາມຝັນ ພະເຈົ້າສຳແດງໃນຮູບແບບນີ້, ຂໍໃຫ້ກໍເຊື່ອ ແລະ ຂໍໃຫ້ກໍຮັບເອົາ. ຂອບຄຸນພະເຢຊູສຳລັບພີ່ນ້ອງເດ້. ພີ່ນ້ອງເຫັນຊີວິດຂອງພີ່ນ້ອງຢູ່ໃນຖານະໃດ? ຫຼືເຮົາຈະເປັນມະນຸດທີ່ເກີດມາໃນບົນໂລກນີ້ ຕອນທີ່ຍັງບໍ່ເຊື່ອໃນພະເຢຊູ ເພິ່ນກໍໃຊ້ວ່າ ເກີດມາໃຊ້ເວນໃຊ້ກຳ. ເວນກຳຫັ້ນພະເຢຊູໃຊ້ໃຫ້ແລ້ວບົນໄມ້ກາງແຂນ. ເມື່ອພະເຢຊູຕາຍບົນໄມ້ກາງແຂນ ພະອົງວ່າສຳເລັດແລ້ວ. ຄຳສາບແຊ່ງຈາກເຊື້ອສາຍປູ່ຍ່າຕາຍາຍ ຈາກອັນໃດກໍແລ້ວ ເວນກຳທີ່ມັນຈ່ອງດຶງອັນໃດແລ້ວແຕ່ ມັນຖືກຕັດຂາດໂດຍຄວາມຕາຍ ໂດຍການວາຍພະຊົນ ໂດຍພະໂລຫິດຂອງພະເຢຊູທີ່ຫຼັ່ງໄຫຼຢູ່ໃນບົນໂລກ ຫຼັ່ງໄຫຼລົງມາຈາກໄມ້ກາງແຂນນະ ພີ່ນ້ອງທີ່ຮັກ. ຂອບຄຸນພະເຢຊູສຳລັບພີ່ນ້ອງເດ້. ເຮົາເຫັນຕົວເຮົາເປັນຜູ້ໃດ? ຫຼືວ່າຕື່ນຂຶ້ນມາເບິ່ງ ແຍງເບິ່ງກະຈົກແລ້ວກໍບໍ່ເປັນຕາເລື່ອງ. ຕື່ນຂຶ້ນມາມີແຕ່ຈົ່ມ ມີແຕ່ແນວເມື່ອຍ ປວດຫົວ ເຈັບປວດ ທໍ້ໃຈ ນ້ອຍໃຈ. ໄປ ປະຕິເສດວິນຍານຊົ່ວເຫຼົ່ານີ້, ປະຕິເສດອາການຄວາມຮູ້ສຶກແບບນີ້, ສັ່ງມັນອອກໄປໃນພະນາມພະເຢຊູ. ເພາະສິ່ງເຫຼົ່ານັ້ນມັນບໍ່ໄດ້ມາຈາກພະເຈົ້າ. ເພາະເຮົາເປັນຫົວ, ເຮົາເປັນຜູ້ນຳ, ເຮົາມີສິດທິອຳນາດ ໂດຍນາມຊົງລິດຂອງພະເຢຊູ. ເອເມນ. ໃຫ້ພີ່ນ້ອງຮ່ວມກັບຄວາມຝັນນີ້, ຮັບເອົາດ້ວຍກັນ. ຂ້ານ້ອຍຮັບເອົາຕັ້ງນານແລ້ວ. ຂອບຄຸນພະເຢຊູ, ຕື່ນເຕັ້ນ. ສອງຄືນກໍຝັນແບບຕື່ນເຕັ້ນ, ແບບລຸຍ, ແບບນຳ. ຮາເລລູຍາ. ເມື່ອເວົ້າໃນຈຸດນີ້ ບໍ່ໄດ້ໝາຍວ່າດ້ວຍຄວາມສາມາດ, ດ້ວຍຄວາມເກັ່ງ, ຂ້ານ້ອຍກໍບໍ່ໄດ້ມີສິ່ງໃດ. ແຕ່ພະຄຳຂອງພະເຈົ້າວ່າ ຜູ້ທີ່ຢູ່ໃນເຮົານີ້ນະ ພະເຈົ້າຕຣີເອການຸພາບ, ພະບິດາ, ພະບຸດ, ພະວິນຍານບໍລິສຸດ, ພະເຈົ້າຜູ້ຢູ່ໃນເຮົາ, ພະວິນຍານຜູ້ຢູ່ໃນເຮົາ ໃຫຍ່ກວ່າຊາຕານທີ່ມັນຢູ່ໃນປົກຄອງໃນບົນໂລກນີ້. ຂອບຄຸນພະເຢຊູເນາະ. ຈັ່ງຊັ້ນກໍມີຫຼາຍເລື່ອງຫຼາຍລາວ, ຂ້ານ້ອຍກໍເຊື່ອເລື່ອງຄວາມຝັນ, ກໍຕື່ນເຕັ້ນ ແລ້ວກໍອົດໃຈບໍ່ໄດ້ຈະແບ່ງປັນກັບພີ່ນ້ອງເນາະ. ໃນພະຄຳຂອງພະເຈົ້າກໍຍັງເວົ້າເຖິງເນາະ, ບໍ່ວ່າໂຢເຊັບແມ່ນບໍ່? ໃນພະຄຳພີປະຖົມມະການ, ປະຖົມມະການ ໂຢເຊັບລາວກໍຝັນຕອນລາວຍັງນ້ອຍ, ຕັ້ງແຕ່ຕອນລາວ 17 ປີ. ໃນປະຖົມມະການບົດທີ 37 ເນາະ, ເມື່ອໂຢເຊັບອາຍຸ 17 ປີນະ ກໍເຄີຍໄປລ້ຽງແກະລ້ຽງແບ້ກັບອ້າຍ. ແຕ່ວ່າໂຢເຊັບກໍເປັນ ເພາະວ່າພໍ່ໄດ້ຮັບໄດ້ໂຢເຊັບຕອນພໍ່ອາຍຸສູງ ແລະ ພໍ່ກໍຮັກໂຢເຊັບ. ພວກອ້າຍໆກໍເກີດຄວາມອິດສາ, ເກີດຄວາມນ້ອຍໃຈ, ເກີດຄວາມບໍ່ພໍໃຈ. ແຕ່ວັນໜຶ່ງໂຢເຊັບພັດຝັນບາດນີ້ນະ, ຢູ່ໃນປະຖົມມະການບົດທີ 37 ຂໍ້ 5 ເນາະ. ວັນໜຶ່ງໂຢເຊັບໄດ້ເລົ່າເລື່ອງຄວາມຝັນໃຫ້ແກ່ພວກອ້າຍຟັງ. ຂ້ອຍຝັນເຫັນພວກອ້າຍກັບຂ້ອຍກຳລັງພາກັນມັດເຂົ້າຢູ່ທົ່ງນາ. ເມື່ອມັດແລ້ວ, ມັດເຂົ້ານັ້ນກໍຕັ້ງຂຶ້ນ. ມັດເຂົ້າຂອງພວກອ້າຍກໍມາລ້ອມມັດເຂົ້າຂອງຂ້ອຍເປັນວົງມົນ, ແລ້ວກໍກົ້ມລົງຕໍ່ໜ້າມັດເຂົ້າຂອງຂ້ອຍ. ໂຢເຊັບເປັນເດັກນ້ອຍ, ເປັນໄວລຸ້ນ. ພວກອ້າຍຖາມວ່າ ເຈົ້າຄິດວ່າເຈົ້າຈະໄດ້ເປັນກະສັດປົກຄອງພວກເຮົາຊັ້ນບໍ? ຍ້ອນຄວາມຝັນທີ່ໄດ້ເລົ່າມານັ້ນເອງ, ພວກອ້າຍຈຶ່ງພາກັນກຽດຊັງໂຢເຊັບ. ໂຢເຊັບຝັນແລ້ວຝັນອີກ, ຝັນອີກເດ້, ຄັ້ງທີສອງເດ້. ໂຢເຊັບຝັນຄັ້ງທີສອງ, ຄັ້ງທີສອງອີກບາດນີ້. ຕໍ່ມາໃນຂໍ້ 9 ອີກເທື່ອໜຶ່ງຂ້ອຍໄດ້ຝັນເຫັນ, ບາດນີ້ໂຢເຊັບຝັນອີກ, ຝັນອີກ. ຂ້ອຍຝັນເຫັນ ເຫັນຫຍັງ? ເຫັນຕາເວັນ, ເຫັນຕາເວັນ ແລະ ເດືອນ ພ້ອມກັບດວງດາວ 11 ດວງມາຂາບໄຫວ້ຂ້ອຍ. ກຳລັງເວົ້າເຖິງພໍ່ແມ່ຂອງໂຢເຊັບ ແລ້ວກະອ້າຍທັງ 11 ຄົນນະ ມາຂາບໄຫວ້ຂ້ອຍ. ເມື່ອໄດ້ເວົ້າແບບຊີ້ ອ້າຍກໍແຮ່ງຄຽດອີກ. ໂຢເຊັບກໍຝັນສອງຄັ້ງ ກ່ອນລາວຈະຖືກສະຖາປະນາ ກາຍມາເປັນຜູ້ປົກຄອງທີ່ມີສິດທິອຳນາດສູງສຸດໃນປະເທດເອຢິບ ຮອງຈາກກະສັດຟາໂຣ. ໂຢເຊັບກໍເປັນເດັກນ້ອຍລ້ຽງແກະອາຍຸ 17 ປີ. ພະເຈົ້າກໍເປີດເຜີຍໃຫ້ລາວເຫັນໃນຄວາມຝັນເນາະ. ແຕ່ໃນຄວາມຝັນນັ້ນກໍກາຍມາເປັນຈິງ. ສະນັ້ນເມື່ອເຮົາຝັນໃນສິ່ງດີໆ, ເຮົາຝັນໃນສິ່ງດີ ໃຫ້ພີ່ນ້ອງເຊື່ອ ແລະ ເປີດໃຈ ແລະ ຮັບເອົາ. ຂ້ານ້ອຍໄດ້ຮັບເອົາຕັ້ງນານ. ເມື່ອຝັນອັນໃດ, ເຫັນອັນໃດດີໆນີ້, ຂ້ານ້ອຍປະກາດວ່າ ລູກເຊື່ອ, ລູກຮັບເອົາດ້ວຍຄວາມເຊື່ອໃນພະນາມພະເຢຊູ. ແລະ ຫຼາຍສິ່ງທີ່ໄດ້ຝັນ, ຫຼາຍສິ່ງທີ່ໄດ້ເຫັນນິມິດນະ, ມັນກາຍມາເປັນຈິງ, ເປັນຈິງ, ເປັນຈິງ. ຂອບຄຸນພະເຈົ້າດ້ວຍຄວາມເຊື່ອ. ສະນັ້ນເນາະ ພະເຈົ້າກໍສຳແດງຄວາມຝັນ. ໂຢເຊັບລາວກໍເປັນເດັກນ້ອຍ. ຂ້ານ້ອຍກໍຝັນສອງ, ໂອ້ ທີ່ຈິງແລ້ວຝັນແນວນີ້ກໍຝັນຫຼາຍຄັ້ງ. ເມື່ອຄັນມາເວົ້າແບບຊີ້ ຈົນໃຫ້ຄົນມາຟັງ ໂອ້ຍ ເອົາດີແຕ່ໂຕ, ເວົ້າເຂົ້າຂ້າງຕົວເອງ. ໂຢເຊັບເດ້ ລາວກໍເປັນເດັກນ້ອຍໄຮ້ດຽງສາເນາະ, ອາຍຸ 17 ປີ ໄວລຸ້ນ, ລາວກໍເວົ້າຕາມລາວຝັນເຫັນ, ລາວກໍເວົ້າໃຫ້ອ້າຍຟັງ. ລາວກໍຕື່ນເຕັ້ນໃນສິ່ງ, ມັນເປັນຄວາມຝັນທີ່ຕື່ນເຕັ້ນເນາະ, ກໍເວົ້າໄປເນາະ. ກໍຂອບຄຸນພະເຈົ້າ. ໂອ້ ຂ້ານ້ອຍກໍຕື່ນເຕັ້ນໃນຄວາມຝັນ. ໂອ້ ມີແຕ່ແນວດີໆ. ເມື່ອເຮົາຢູ່ໃກ້ພະເຈົ້າ ພີ່ນ້ອງ, ບໍ່ວ່າຈະເປັນອາລົມ, ຄວາມຝັນ ຫຼື ການສຳແດງ, ການສອນຈາກພະວິນຍານນະ, ມີແຕ່ສິ່ງໃໝ່ໆ, ມີແຕ່ສິ່ງດີໆ, ມີແຕ່ສິ່ງຕື່ນເຕັ້ນ. ເມື່ອເຮົາໃສ່ໃຈກັບພະເຈົ້າ, ໃສ່ໃຈກັບພະວິນຍານ, ໃສ່ໃຈໃນພະຄຳຂອງພະເຈົ້າ, ໄດ້ຮັບການເປີດເຜີຍ, ຮັບການສຳແດງເລິກເຊິ່ງຫຼາຍຂຶ້ນ, ເພີ່ມທະວີຄູນຂຶ້ນ. ແຕ່ໃຜກໍແລ້ວແຕ່ ຕື່ນເຊົ້າມານີ້ງົມກັບວັດຖຸສິ່ງຂອງ, ງົມກັບເລື່ອງຂອງເນື້ອໜັງ, ກໍຈະໄດ້ເກັບກ່ຽວແບບເນື້ອໜັງ. ຈະບໍ່ເຂົ້າໃຈໃນເລື່ອງຂອງຝ່າຍວິນຍານ, ຈະບໍ່ໄດ້ພົບກັບການເປີດເຜີຍການສຳແດງ, ຈະບໍ່ມີຄວາມກະຕືລືລົ້ນ, ຈະບໍ່ມີຄວາມຊື່ນຊົມຍິນດີທີ່ແທ້ຈິງທີ່ໄຫຼອອກມາຈາກພາຍໃນ. ເຫັນຫຼາຍຄົນນະ ໃຊ້ໂຊຊຽວມີເດຍ ບໍ່ວ່າເປັນ TikTok ບໍ່ວ່າຈະເປັນ YouTube Facebook ເຂົາເອີ້ນວ່າໃຊ້ທີ່ບໍ່ເປັນປະໂຫຍດ. ໃຊ້ຫຼິ້ນ ໃຊ້ແອະ ໃຊ້ແອ່ນ ໃຊ້ມ່ວນ ໃຊ້ຫົວ ກໍຈະໄດ້ເກັບກ່ຽວໃນສິ່ງເຫຼົ່ານັ້ນ. ແຕ່ບໍ່ແມ່ນເລື່ອງສັນຕິສຸກ, ແຕ່ບໍ່ແມ່ນເລື່ອງຊີວິດນິລັນ, ແຕ່ບໍ່ແມ່ນເລື່ອງໄຊຊະນະຢູ່ໃນພາຍໃນນະ. ພະຄຳພີໃນກາລາເຕຍບົດທີ 6 ຂໍ້ 7 ວ່າ ຜູ້ໃດຫວ່ານສິ່ງໃດເກັບກ່ຽວສິ່ງນັ້ນ. ເມື່ອເຮົາໃສ່ໃຈ, ເມື່ອເຮົາໃຊ້ເວລາ, ເຮົາທຸ່ມເທກັບສິ່ງໃດຫຼາຍ, ເຮົາຈະໄດ້ຮັບຜົນສະທ້ອນຈາກສິ່ງນັ້ນ. ແຕ່ເມື່ອຫົວໃຈຂອງເຮົາ, ສະໝອງ, ອາລົມ, ຈິດໃຈເຮົາຕິດສະໜິດໃນພະຄຳຂອງພະເຈົ້າ ທີ່ເຮົາແຊ່ໃນການຊົງສະຖິດຂອງພະວິນຍານ, ສະແຫວງຫາຢູ່ກັບພະອົງ, ໃຫ້ພະວິນຍານບໍລິສຸດຊົງນຳ, ຕິດຕາມ ແລະ ຟັງການສອນ, ການເຕືອນສະຕິຈາກພະອົງ, ເຮົາຈະໄດ້ຮັບການເປີດເຜີຍ, ເຮົາຈະໄດ້ຮັບການສຳແດງ, ເພາະພະວິນຍານມາເພື່ອຈະສອນເຮົາໄປເຖິງຄວາມຈິງທຸກຢ່າງ. ຈະເຮັດໃຫ້ເຮົາຕື່ນເຕັ້ນ. ຄຳວ່າຕື່ນເຕັ້ນນີ້ບໍ່ແມ່ນພຽງແຕ່ສຽງດັງ, ແຕ່ມັນມີສັນຕິສຸກ, ມັນມີກຳລັງ, ມັນບໍ່ໂສກ, ມັນບໍ່ເສົ້າ, ມັນຊື່ນ, ມັນຊື່ນບານ. ຄືຈິດໃຈຂອງເຮົານີ້ ມັນລ່າເລີງ, ມັນຕື່ນເຕັ້ນ, ມັນຊື່ນບານ, ມັນມີພະລັງ. ຢາກມີພະລັງບໍ່? ຢາກຕື່ນເຕັ້ນບໍ່? ຢາກຮັບການຟື້ນຟູບໍ່? ຢາກຮັບການປົດປ່ອຍ, ຢາກມີຊີວິດຊີວາບໍ່? ເດີນໄປກັບພະວິນຍານບໍລິສຸດຂອງພະເຈົ້າ. ເປີດໃຈໃຫ້ການທຳງານຂອງພະວິນຍານບໍລິສຸດຂອງພະເຈົ້າ. ສະໝອງຈິດໃຈ ພາວະນາພະຄຳຂອງພະເຈົ້າທັງກາງວັນ ແລະ ກາງຄືນ, ເໝືອນກະສັດດາວິດຢູ່ໃນເພງສັນລະເສີນສະດຸດີ ບົດທີ 1 ຂໍ້ 2. ພີ່ນ້ອງທີ່ຮັກ, ແຕ່ວ່າຕົງກັນຂ້າມ, ຫຼາຍຄົນກໍໄປໃສ່ໃຈແນວອື່ນ. ໃສ່ໃຈແບບໃດ, ເຊື່ອແບບໃດ, ໄດ້ແບບນັ້ນ. ທຸ່ມເທແບບໃດ, ໃສ່ໃຈແບບໃດ, ໄດ້ແບບນັ້ນ. ເຮົາຫວ່ານສິ່ງໃດລົງ, ເຮົາເກັບກ່ຽວ, ຄືການໃຊ້ຊີວິດນະ. ຖ້າເຮົາເປັນໄວລຸ້ນ ຫຼືວ່າເຮົາເວົ້າເຖິງຊຸມຊົນ, ເຮົາມັກໄປຫຼິ້ນກັບພວກກິນເຫຼົ້າ, ດຽວເຮົາກໍດື່ມເຫຼົ້າກັບເຂົາ. ໄປຫຼິ້ນກັບພວກ ຕິດກັບພວກການພະນັນ, ດຽວກໍຕ້ອງໄປຫຼິ້ນການພະນັນກັບເຂົາ. ຕິດກັບພວກມັກຫຼິ້ນເວດມົນກົນຄາຖາ, ສັກລິງສັກລາຍ, ດຽວກໍໄປສັກລິງສັກລາຍກັບເຂົາ. ໄປຫຼິ້ນ ໄປຕິດກັບໝູ່ຄູ່ໃກ້ຊິດ, ພວກອັນນະ ເສບຢາອຶກກະທຶກນຶກນອງ, ສັກງອກໆແງກໆນະ, ກໍຊິເປັນແບບເຂົານະ. ມື້ນີ້ກໍມີເຫັນ ນີ້ແມ່ນເດັກນ້ອຍລາວນີ້ບໍ? ໄປສູບອີ່ຫຍັງບຸແຫຼະ, ແລ້ວເຫັນເຂົາອອກໃນເຟສບຸກນີ້ແຫຼະ, ສັກງອກໆແງກໆ. ໂອ້ຍ ບໍ່ເປັນຕາເລື່ອງເນາະ. ອີ່ໂຕນພໍ່ແມ່ລ້ຽງມາ, ຕົວເອງກໍບໍ່ມີອະນາຄົດ. ນີ້ແຫຼະ ຕິດໝູ່ບໍ່ດີ ກໍໄດ້ຮັບຜົນສະທ້ອນແບບນັ້ນ. ແຕ່ຖ້າຕິດໝູ່ດີ, ຊີວິດກໍຈະໄດ້ຮັບຜົນທີ່ດີ. ແລະ ຍິ່ງໄປກວ່ານັ້ນ, ຖ້າມະນຸດນະ ຫຍັບເຂົ້າມາພະເຈົ້າຜູ້ບໍລິສຸດ, ຜູ້ຊອບທຳ, ຜູ້ທີ່ເຕັມລົ້ນດ້ວຍຄວາມຮັກ, ຜູ້ທີ່ເຕັມລົ້ນໃນສັນຕິສຸກ, ໃນກຳລັງ, ໃນລິດທານຸພາບ, ພະພອນ, ການອັດສະຈັນ. ພີ່ນ້ອງທັງລາວທັງໄທໃນບົນໂລກນີ້ ແລະ ມະນຸດທັງຫຼາຍໃນບົນໂລກນີ້ ກໍຈະໄດ້ພົບ, ກໍຈະໄດ້ຮັບ. ຂ້ານ້ອຍໄດ້ຮັບ, ໄດ້ພົບມາກມາຍນະ, ຈຶ່ງມາແບ່ງປັນ, ອົດບໍ່ໄດ້ໃນສິ່ງດີໆ, ຕື່ນເຕັ້ນ, ຮ້ອນຮົນພາຍໃນນີ້ມັນຢູ່ບໍ່ໄດ້, ຢາກແບ່ງປັນ, ຢາກເວົ້າໃຫ້ຟັງ. ຖ້າເປັນເງິນເນາະ, ເປັນເງິນເປັນຕັບ, ຖ້າຄົນໃດເປັນເສດຖີແບບມະຫາເສດຖີ, ມີເງິນຫຼາຍໆນີ້, ຄົນກໍຈະຢາຍໃຫ້, ຢາຍໃຫ້, ຢາຍໃຫ້, ຢາຍໃຫ້ທຸກຄົນ. ແຕ່ວ່າກໍຂອບຄຸນພະເຈົ້າດຽວນີ້, ແຕ່ວ່າກໍເລີ່ມການເປັນເສດຖີໃນຝ່າຍວິນຍານກ່ອນເນາະ. ຢາຍອອກໄປສັນຕິສຸກ, ຢາຍອອກໄປພະຄຳຂອງພະເຈົ້າ, ຫວ່ານອອກໄປ, ຢາຍອອກໄປ ໃຫ້ຄົນຫຼາຍຄົນທຸກຍາກຈົນໃນຝ່າຍວິນຍານ. ຫຼາຍຄົນ, ອັນນີ້ແຫຼະທີ່ວ່າຄຣິສຕຽນເຮົາບອກວ່າເຮົາຕ້ອງການການຟື້ນຟູ. ບາງເທື່ອເຊື່ອພະເຈົ້າມາຫຼາຍປີກໍ ອັນໃດກໍບໍ່ຂຶ້ນບໍ່ເກີນ ກໍຮຽງຫ່ຽວຮຽງແຫ້ງລົງ. ໂອ້ ມັນຜິດປົກກະຕິແລ້ວແບບນັ້ນນະ. ເພາະວ່າພະຄຳຂອງພະເຈົ້າວ່າ ພະເຈົ້າຜູ້ດຽວເປັນຜູ້ຮູ້ແຜນການ ແລະ ແຜນການທີ່ພະອົງມີໄວ້ສຳລັບພວກເຮົາ ຄືແຫ່ງຄວາມຈະເລີນ. ສິ່ງສຳຄັນໃນຄວາມຈະເລີນທີ່ສຸດກໍຄືເລື່ອງການຈະເລີນໃນດ້ານພາຍໃນ ໃນຄວາມເຊື່ອ ໃນຈິດວິນຍານ ຈະເລີນໃນດ້ານຈິດໃຈ. ຢ່າໃຫ້ສະໝອງຈິດໃຈຂອງເຮົາມັນເສື່ອມໂຊມ ຫຼື ເສື່ອມຊາມ ແບບໃດກໍແລ້ວແຕ່ເນາະ. ແບບຈິດໃຈທີ່ບໍລິສຸດຜຸດຜ່ອງ ຈິດໃຈທີ່ເຕັມລົ້ນໃນຄວາມຮັກນະ ໂອ້ ເປັນຈິດໃຈທີ່ປະເສີດ ພີ່ນ້ອງ. ຢູ່ໃສກໍມີພະລັງ ຢູ່ໃສກໍຕື່ນເຕັ້ນເນາະ ຢູ່ໃສກໍໄດ້ຮັບພະພອນ ຖ້າພວກເຮົາໄດ້ມີຈິດໃຈໃນຮູບແບບນັ້ນ. ແຕ່ວ່າເຮົາກໍປ່ຽນແປງເຮົາບໍ່ໄດ້. ສະນັ້ນ ຢາກເຊື້ອເຊີນພີ່ນ້ອງ ເຊີນມາ ຖ້າຜູ້ໃດຍັງບໍ່ໄດ້ຕ້ອນຮັບເອົາພະເຢຊູຄຣິດມາເປັນພະຜູ້ໄຖ່ລອດພົ້ນ ເຊີນມາເຊື່ອເຖີດ. ເຊີນພີ່ນ້ອງ ພີ່ນ້ອງໃນບົນໂລກນີ້ ພີ່ນ້ອງຈະພົບການອັດສະຈັນໃນບົນໂລກນີ້. ຖ້າພີ່ນ້ອງເປັນຜູ້ໜຶ່ງທີ່ເບື່ອກັບຊີວິດແລ້ວ ທຳມາຫາກິນດີ້ນລົນ ໂອ້ຍ ຕໍ່ສູ້ ບາງຄົນກໍຈົນເຖົ້າແລ້ວ ກໍຍັງບໍ່ພົບກັບສັນຕິສຸກ ແຕ່ລະມື້ແຕ່ລະວັນມີແຕ່ເລື່ອງວຸ່ນວາຍປວດຫົວ. ບໍ່ຈຳເປັນ ເຂົ້າມາພັກສະຫງົບ ເຂົ້າມາຮັບເອົາພະພອນ ເຂົ້າມາພັກຜ່ອນໃນພະເຢຊູ. ພະອົງຊົງເປັນພະເຈົ້າທີ່ຊົງພະຊົນຢູ່ ມີຈິງນະ. ຂອບຄຸນພະເຢຊູເນາະ. ເອົາ ວັນນີ້ຈະສະຫຼຸບໃນຕົງນີ້ ຈຸດນີ້ ຄືມາແບ່ງປັນກ່ຽວກັບເລື່ອງຄວາມຝັນສອງຄືນ. ພະເຈົ້າມີແຜນການດີສຳລັບພວກເຮົາທຸກຄົນ, ສຳລັບຜູ້ທີ່ຍອມ, ຜູ້ທີ່ເຊື່ອ, ຜູ້ທີ່ເປີດໃຈ. ພີ່ນ້ອງຈະເຫັນການນຳຂອງພະເຈົ້າເນາະ. ຂອບຄຸນພະອົງສຳລັບພະເຢຊູ. ເອົາ ຈະຂໍຈົບໃນຕົງນີ້ ແລະ ມື້ໃດທີ່ມີສິ່ງໃດໆດີ ກໍຈະມາແບ່ງປັນກັບພີ່ນ້ອງ. ທີ່ຈິງອົດບໍ່ໄດ້ດອກ, ມັນມີແຕ່ສິ່ງດີໆເກີດຂຶ້ນ ອັນເນາະ. ເອົາ ພົບກັນໃໝ່ໃນວິດີໂອໜ້າເນາະ. ຂອບຄຸນພະເຢຊູ. ວັນໃດທີ່ໄດ້ຮັບຖ້ອຍຄຳດີໆ ກໍຈະມາແບ່ງປັນກັບພີ່ນ້ອງ. ຢາກໃຫ້ທຸກຄົນໄດ້ຍິນ ໄດ້ເຫັນ ໄດ້ຟັງ ໄດ້ມ່ວນ ໄດ້ຍິ້ມ ໄດ້ຫົວໄປນຳກັນ. ເອເມນ. ເອົາ ໃຫ້ພະເຢຊູໄດ້ຮັບກຽດເນາະ. ເອົາ ບາຍບາຍ, ເຮົາພົບກັນໃໝ່ໃນວິດີໂອໜ້າເດີ. ໂອເຄ ເອົາ ພະເຈົ້າອວຍພອນ, ພະເຢຊູອວຍພອນ. ເອເມນ ເອເມນ. ບາຍບາຍ.